ມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນບຳເພັນກຸສົນ ອັນຈະເປັນທີ່ເພິ່ງຂອງຕົນທັງໃນໂລກນີ້ ແລະ ໂລກໜ້າ ໃນວາລະໂອກາດນີ້. ຮ່ວມກັນຟັງທຳດ້ວຍຄວາມເຄົາລົບ. ສັບພີ ຖານັງ ອຸປະຍະຕັງ ອະຫິງສາ ສັນຍະໂມ ທະໂມ ມາຕາປິຕຸ ອຸປັດຖານັງ ສັນຕານັງ ບຣະມະຈາຣິນັງ ສະຕັງ ເອຕານິ ທານານິ ຍານິ ເສເວທະ ປັນດິໂຕ ອະລິໂຍ ທັດສະນະສຳປັນໂນ ສະໂລກັງ ພະຊະເຕ ສິວັງ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ ຕິກກະນິບາດ ປາລົບເລື່ອງຂອງທຳທີ່ບັນດິດບັນຍັດແຕ່ງຕັ້ງບອກກ່າວເອົາໄວ້. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ໃນສ່ວນເບື້ອງຕົ້ນກໍຂໍອະນຸໂມທະນາບຸນນຳແມ່ພິມພອນ ນາມສະກຸນຫຍັງເກາະ ຊະນະວົງສີ ໃຊ່ໄໝ? ຊະນະວົງສີ ພ້ອມດ້ວຍລູກເຕົ້າ ເພື່ອນມິດສະຫາຍ ທີ່ມີສັດທາຕໍ່ພະສາສະໜາ ມີຄວາມປະສົງຢາກໃຫ້ຄູບາອາຈານເຂົ້າມາສູ່ຕະກຸນ ເພື່ອຈະເລີນກຸສົນ ກໍໄດ້ນ້ອມນິມົນໃຫ້ຄູບາອາຈານມາກໜ້າຫຼາຍຕາເຂົ້າມາສູ່ຕະກຸນໃນມື້ນີ້. ການທີ່ຄູບາອາຈານເຂົ້າມາສູ່ຕະກຸນແລ້ວ, ສິ່ງທີ່ເຮົາຄວນໄດ້, ປະໂຫຍດທີ່ເຮົາຄວນໄດ້, ອາດຕະມາມັກເວົ້າເລື້ອຍໆວ່າ ບັນພະຊິດຜູ້ມີສິນໄປສູ່ຕະກຸນໃດ, ຊົນໃນຕະກຸນນັ້ນຄວນໄດ້ປະໂຫຍດຫ້າປະການ. ພະພຸດທະເຈົ້າບອກໄວ້ແບບນີ້, ພິກຂຸທັງຫຼາຍ, ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຊົນໃນຕະກຸນນັ້ນໄດ້ເຮັດຈິດໃຫ້ເຫຼື້ອມໃສ. ຂໍໂອກາດອາຈານ, ຊົນໃນຕະກຸນນັ້ນໄດ້ເຮັດຈິດໃຫ້ເຫຼື້ອມໃສ. ນັ້ນແຫຼະຈະເປັນປັດໄຈເພື່ອຄວາມເປັນຜູ້ເກີດໃນສະຫວັນ. ເພິ່ນບອກວ່າ ຖ້າຫາກວ່າບຸກຄົນໃນຕະກຸນນັ້ນໆ ທີ່ຄູບາອາຈານເຂົ້າໄປນີ້ນະ ເຮັດຈິດໃຫ້ເຫຼື້ອມໃສ ຈະເປັນປັດໄຈໃຫ້ເກີດໃນສະຫວັນແລ້ວ, ເປັນຂໍ້ປະຕິບັດອັນເປັນເຫດໃຫ້ເກີດໃນສະຫວັນ. ຫາກວ່າບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຊົນໃນຕະກຸນນັ້ນໄດ້ລຸກຂຶ້ນໄປຕ້ອນຮັບ ກາບໄຫວ້ໃຫ້ອາສະນະ, ຊື່ວ່າເຂົາກຳລັງປະຕິບັດຂໍ້ປະຕິບັດອັນເປັນເຫດໃຫ້ເກີດໃນຕະກຸນສູງ. ຫາກເຂົາໄດ້ຊຳລະຄວາມຂີ້ຖີ່ອອກຈາກໃຈ, ຊື່ວ່າເຂົາກຳລັງປະຕິບັດຂໍ້ປະຕິບັດອັນເປັນເຫດໃຫ້ມີຍົດໃຫຍ່. ຫາກວ່າເຂົາໄດ້ຖວາຍທານຕາມກຳລັງ, ຕາມຄວາມສາມາດ, ກໍຈະຊື່ວ່າເປັນປັດໄຈໃຫ້ເຂົາໄດ້ປະສົບກອງໂພຄະອັນໃຫຍ່. ແຕ່ຖ້າຫາກເຂົາໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ, ສອບສວນທວນຖາມທຳມະ, ນັ້ນຊື່ວ່າກຳລັງປະຕິບັດຂໍ້ປະຕິບັດອັນເປັນເຫດໃຫ້ມີປັນຍາຫຼາຍ. ນີ້ແຫຼະ ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ, ຕະກຸນນັ້ນຄວນໄດ້ຫ້າປະການນີ້. ພວກເຮົາໄດ້ກັນຫຼືຍັງ? ໄດ້ເຮັດໃຈໃຫ້ເຫຼື້ອມໃສຫຼືຍັງ? ລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະຫຼືຍັງ? ຊຳລະຄວາມຂີ້ຖີ່ອອກໄປຈາກໃຈບໍ່? ໄດ້ຖວາຍທານຕາມກຳລັງຫຼືບໍ່? ຫຼືໄດ້ເຂົ້າໄປນັ່ງໃກ້ເພື່ອຟັງທຳບໍ່? ບາງຄົນເຮັດໄດ້ຄົບ, ບາງຄົນຂາດບາງຢ່າງເນາະ. ແຕ່ພວກເຮົາຄວນເຮັດໃຫ້ໄດ້ທຸກຢ່າງເລີຍ, ໂດຍສະເພາະພວກເຮົານີ້ ຍິນດີພໍໃຈໃນການຈະເຫັນຄູບາອາຈານເຂົ້າມາສູ່ຕະກຸນຢູ່ແລ້ວແມ່ນບໍ່? ມີວິທີການເດີ້ ມີວິທີການ. ຢາກໃຫ້ຄູບາອາຈານເຂົ້າໄປສູ່ຕະກຸນເຮົາດຸໆ ມີວິທີການ. ແລ້ວກໍບໍ່ຢາກໃຫ້ເພິ່ນມາ ກໍມີວິທີການຄືກັນນະ. ພະອົງໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ ນະວະກະນິບາດ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ຕະກຸນໃດປະກອບດ້ວຍອົງປະກອບເກົ້າປະການນີ້, ຖ້າພວກເຈົ້າຍັງບໍ່ເຂົ້າໄປ ກໍບໍ່ຕ້ອງເຂົ້າໄປເດີ້. ຫາກເຂົ້າໄປແລ້ວ ກະບໍ່ຕ້ອງເຂົ້າໄປນັ່ງໃກ້. ເກົ້າປະການມີຫຍັງແດ່? ໜຶ່ງ, ຕະກຸນນັ້ນບໍ່ລຸກຂຶ້ນໄປຕ້ອນຮັບດ້ວຍຄວາມພໍໃຈ. ສອງ, ບໍ່ກາບໄຫວ້ດ້ວຍຄວາມພໍໃຈ. ສາມ, ບໍ່ໃຫ້ອາສະນະດ້ວຍຄວາມພໍໃຈ. ສີ່, ເຊື່ອງຊ້ອນຂອງທີ່ມີຢູ່. ຫ້າ, ມີຂອງຫຼາຍໃຫ້ໜ້ອຍ. ຫົກ, ມີຂອງປານີດໃຫ້ຂອງເສົ້າໝອງ. ເຈັດ, ໃຫ້ດ້ວຍຄວາມບໍ່ເຄົາລົບ, ບໍ່ໃຫ້ດ້ວຍຄວາມເຄົາລົບ. ແປດ, ບໍ່ເຂົ້າໄປນັ່ງໃກ້ເພື່ອຟັງທຳ. ເກົ້າ, ເມື່ອຄູບາອາຈານ ພະພິກຂຸ ສະແດງທຳຢູ່ ບໍ່ງຽງຫູລົງຟັງດ້ວຍຄວາມເຄົາລົບ. ພິກຂຸທັງຫຼາຍ, ຕະກຸນໃດປະກອບດ້ວຍອົງປະກອບເກົ້າປະການນີ້, ພວກເຈົ້າຍັງບໍ່ເຂົ້າໄປກະບໍ່ຕ້ອງເຂົ້າໄປເດີ້. ເຖິງເຂົ້າໄປແລ້ວກະບໍ່ຕ້ອງເຂົ້າໄປນັ່ງໃກ້, ບໍ່ຕ້ອງໄປທຳຄວາມສະໜິດສະໜົມຄຸ້ນເຄີຍ. ເຮົາເອົາມາສຳຫຼວດຫາເດີ້ ແມ່ໄຊຍະພອນຄືກັນເນາະ. ເຮົາມີອົງປະກອບເກົ້າປະການນີ້ບໍ່? ຄັນມີເກົ້າປະການນີ້ ຄູບາອາຈານຈະບໍ່ໄປຫາເຮົາແນ່ນອນເລີຍ. ພະພຸດທະເຈົ້າສັ່ງໄວ້ເລີຍ ບໍ່ຕ້ອງເຂົ້າໄປຫາເຂົາ. ລຸກຂຶ້ນໄປຕ້ອນຮັບເຂົາກໍບໍ່ໄດ້ເຮັດດ້ວຍຄວາມເຕັມໃຈເລີຍ. ກາບໄຫວ້ກໍບໍ່ໄດ້ເຮັດດ້ວຍຄວາມເຕັມໃຈເລີຍ. ໃຫ້ອາສະນະກໍບໍ່ໄດ້ເຮັດດ້ວຍຄວາມເຕັມໃຈເລີຍ. ຂອງກໍເຊື່ອງຊ້ອນໄວ້ ຢ້ານແຕ່ຄູບາອາຈານເພິ່ນເຫັນ. ມີຂອງບັກຫຼາຍໆ ໃຫ້ໜ້ອຍດຽວ. ມີຂອງດີຂອງປານີດ ແຕ່ໃຫ້ຂອງເສົ້າໝອງ. ເວລາໃຫ້ກໍບໍ່ໄດ້ເຮັດດ້ວຍຄວາມເຄົາລົບອ່ອນນ້ອມອີ່ຫຍັງເລີຍເນາະ, ບໍ່ໄດ້ເຮັດດ້ວຍຄວາມເຄົາລົບອ່ອນນ້ອມອີ່ຫຍັງ ແລະ ບໍ່ເຂົ້າໄປນັ່ງໃກ້ເພື່ອຟັງທຳ. ບໍ່ສົນໃຈເລີຍ ຄູບາອາຈານເທດຢູ່ ບໍ່ຟັງທຳດ້ວຍຄວາມເຄົາລົບ. ເພິ່ນກໍເລີຍບອກວ່າ ນີ້ແຫຼະອົງປະກອບດ້ວຍເກົ້າປະການນີ້ແຫຼະ ມີຢູ່ໃນຕະກຸນໃດ ບໍ່ຕ້ອງເຂົ້າໄປຫາ. ເປັນຫຍັງຈຶ່ງບໍ່ຕ້ອງເຂົ້າໄປຫາ? ບໍ່ໄດ້ປະໂຫຍດ. ເຂົາເອງກໍບໍ່ໄດ້ປະໂຫຍດ, ພະສົງອົງຄະເຈົ້າກໍບໍ່ໄດ້ປະໂຫຍດຄືກັນ. ຄັນຊັ້ນຈຶ່ງບໍ່ຄວນເຂົ້າໄປ. ຕົງກັນຂ້າມນີ້ລະ ພິກຂຸທັງຫຼາຍ, ຕະກຸນທີ່ປະກອບດ້ວຍອົງປະກອບເກົ້າປະການນີ້, ຫາກພວກທ່ານທັງຫຼາຍຍັງບໍ່ເຂົ້າໄປ ກໍໃຫ້ເຂົ້າໄປ. ເຂົ້າໄປແລ້ວກໍຄວນເຂົ້າໄປນັ່ງໃກ້. ເກົ້າປະການມີຫຍັງແດ່? ຕົງກັນຂ້າມກັນ. ໜຶ່ງ, ເຂົາລຸກຂຶ້ນໄປຕ້ອນຮັບດ້ວຍຄວາມເຕັມອົກເຕັມໃຈ. ສອງ, ກາບໄຫວ້ດ້ວຍຄວາມເຕັມອົກເຕັມໃຈ. ສາມ, ເຊື້ອເຊີນໃຫ້ນັ່ງເທິງອາສະນະດ້ວຍຄວາມເຕັມໃຈ. ສີ່, ບໍ່ເຊື່ອງຊ້ອນຂອງທີ່ມີຢູ່. ຫ້າ, ມີຂອງຫຼາຍໃຫ້ຕາມກຳລັງ. ຫົກ, ມີຂອງປານີດໃຫ້ຂອງປານີດ. ເຈັດ, ເວລາໃຫ້ ໃຫ້ດ້ວຍຄວາມເຄົາລົບ, ບໍ່ໃຫ້ດ້ວຍຄວາມບໍ່ເຄົາລົບ. ແປດ, ເຂົ້າໄປນັ່ງໃກ້ເພື່ອຟັງທຳ. ເກົ້າ, ເວລາພະພິກຂຸສະແດງທຳຢູ່ ງຽງຫູລົງຟັງດ້ວຍຄວາມເຄົາລົບ. ນີ້ແຫຼະຕະກຸນອັນປະກອບດ້ວຍອົງປະກອບເກົ້າປະການນີ້ນະ. ຄັນຍັງບໍ່ເຂົ້າໄປກໍໃຫ້ເຂົ້າໄປ. ຄັນເຂົ້າໄປແລ້ວກໍໃຫ້ເຂົ້າໄປນັ່ງໃກ້ ທຳຄວາມສະໜິດສະໜົມຄຸ້ນເຄີຍກັບເຂົາ. ເຮົາກວດສອບຕົວເອງເດີ້. ເວລາຄູບາອາຈານເຂົ້າມານີ້ນະ ເຮົາເຂົ້າໄປຕ້ອນຮັບດ້ວຍຄວາມເຕັມໃຈບໍ່ ຫຼືວ່າຈຳໃຈ? ເວລາກາບໄຫວ້ຄູບາອາຈານ ກາບໄຫວ້ດ້ວຍຄວາມເຕັມໃຈບໍ່ ຫຼືວ່າຈຳໃຈ? ບາງຄົນກາບແນວໃດ? ອາດຕະມາເອີ້ນວ່າກາບຝັກລາບ ບໍ່ໄດ້ເຮັດດ້ວຍຄວາມເຕັມອົກເຕັມໃຈຫຍັງເລີຍນີ້ນະ. ຟ້າວວັບໆໆ ແລ້ວກໍຟ້າວໄປນະ. ໃຫ້ອາສະນະດ້ວຍຄວາມເຕັມໃຈບໍ່ເຮົານີ້ນະ? ໄດ້ໃຫ້ອາສະນະເພິ່ນ ນິມົນນັ່ງເທິງອາສະນະເດີ້ ຂ້ານ້ອຍ ພວກຂ້ານ້ອຍຕຽມໄວ້ແລ້ວອາຈານ. ເຫັນແບບນີ້ບໍ່? ເຄື່ອງຂອງຂອງເຮົາ ເຮົາເຊື່ອງເຮົາຊ້ອນບໍ່? ຢ້ານເພິ່ນເຫັນບໍ່? ຫຼືວ່າຈັ່ງໃດ? ຫຼືວ່າບໍ່ເຊື່ອງບໍ່ຊ້ອນ? ມີຂອງຫຼາຍໃຫ້ຕາມສົມຄວນບໍ່? ໃຫ້ຕາມກຳລັງບໍ່? ມີຂອງດີຂອງປານີດໃຫ້ຂອງດີ ຫຼືເອົາຂອງເສົ້າໝອງມາໃຫ້? ເວລາໃຫ້ນີ້ເຮັດດ້ວຍຄວາມເຄົາລົບບໍ່? ຕະໝອບຕອບຄາລົງ ຍົກໃສ່ເກົ້າເທົ້າໃສ່ຫົວບໍ່? ເຂົ້າໄປນັ່ງໃກ້ເພື່ອຟັງທຳບໍ່? ຫຼືວ່າຄູບາອາຈານເທດຢູ່ນັ້ນ ຕັ້ງໃຈຟັງບໍ່? ຖ້າຫາກວ່າມີອົງປະກອບທີ່ດີ ສະແດງວ່າເຮົາກຳລັງສ້າງເຫດສ້າງປັດໄຈ ອັນຈະເປັນເຫດໃຫ້ພວກເຮົາໄດ້ບຸນຈາກຄູບາອາຈານ ໄດ້ກາບໄຫວ້ຄູບາອາຈານ. ເພິ່ນຈະໄປຫາເຮົາເລື້ອຍໆ ຢູ່ໄກປານໃດເພິ່ນກໍໄປ. ອ້າວ ສົມມຸດມື້ນີ້ຄອບຄົວຂອງແມ່ພິມພອນເຮັດອົງປະກອບເກົ້າປະການທີ່ເພິ່ນຄວນເຂົ້າໄປຫາ ລຸກຂຶ້ນໄປຕ້ອນຮັບກາບໄຫວ້ດ້ວຍຄວາມພໍໃຈ ບໍ່ເຊື່ອງຊ້ອນຂອງທີ່ມີຢູ່ ມີຂອງຫຼາຍໃຫ້ຕາມກຳລັງ ມີຂອງດີໃຫ້ຂອງດີ ເວລາໃຫ້ເຮັດດ້ວຍຄວາມເຄົາລົບ ເຂົ້າໄປນັ່ງໃກ້ເພື່ອຟັງທຳ ແລ້ວກະງຽງຫູລົງຟັງດ້ວຍຄວາມເຄົາລົບພ້ອມ. ຄູບາອາຈານຢູ່ໃສກໍຢາກໄປຫາ ແມ່ນບໍ່? ຖ້າຫາກບໍ່ມີອົງປະກອບເຫຼົ່ານີ້ເດ ເຂົາກໍບໍ່ຢາກໄປຫາເນາະ ຄູບາອາຈານກໍບໍ່ຢາກໄປໃກ້. ໄປເຮັດຫຍັງ? ເຂົາບໍ່ທຳຄວາມເຄົາລົບເລີຍ. ໄປເຮັດຫຍັງ? ເຂົາບໍ່ຍິນດີໃນການແບ່ງປັນເລີຍ. ໄປເຮັດຫຍັງ? ເຂົາບໍ່ຍິນດີໃນການຟັງທຳເລີຍ ແມ່ນບໍ່? ກໍໄປບ່ອນທີ່ເຂົາຍິນດີ ຖືກບໍ່? ສະນັ້ນພວກເຮົາກໍຕ້ອງເຮັດເອງອັນນີ້ ເຮັດເອງ. ຕ້ອງພະຍາຍາມກ່ອມເກົາຈິດໃຈ ເວລາຄູບາອາຈານເຂົ້າມາຫາ ບໍ່ຕ້ອງສົນໃຈຢ່າງອື່ນ. ເຮັດຂໍ້ທັງເກົ້າຂໍ້ນີ້ໃຫ້ມັນສົມບູນເນາະ ກຸສົນໃນໃຈຂອງເຮົາກໍສົມບູນ ຄູບາອາຈານກໍໄດ້ຮັບປະໂຫຍດ. ເວລາເພິ່ນເທດ ເພິ່ນສະແດງທຳ ເພິ່ນກໍຍິນດີໃນການເທດ ໃນການສະແດງທຳໃຫ້ຄົນທີ່ຟັງດ້ວຍຄວາມເຄົາລົບເນາະ. ຄັນຊັ້ນມື້ນີ້ ພວກເຮົາກໍຖືວ່າໄດ້ເຮັດແລ້ວແຫຼະເນາະ ຕັ້ງແຕ່ຄູບາອາຈານລົງມາ ໂອ້ຍ ນິມົນເດີຂ້ານ້ອຍ ລ້າງຕີນ ເຊັດຕີນ ຈັດອາສະນະໃຫ້ນັ່ງ ເຂົ້າມາຕະໝອບຕອບຄາກາບໄຫວ້ ສັນລະເສີນພະລັດຕະນະໄຕ ສະມາທານສິນຕໍ່ໜ້າເພິ່ນ ອາລາທະນາໃຫ້ເພິ່ນໄດ້ກ່າວທຳມະ. ພວກເຮົາກໍຊື່ວ່າມີອົງປະກອບ. ກໍຈະນຳທຳມະສັ້ນໆມາເວົ້າສູ່ຟັງ ເພື່ອຈະໄດ້ມີການສົນທະນາຕໍ່. ພະສຳມາສຳພຸດທະເຈົ້າໄດ້ຕັດພະສູດສູດໜຶ່ງເອົາໄວ້ໃນຄຳພີອັງຄຸດຕະລະນິກາຍ ຕິກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ທຳສາມປະການນີ້ ອັນບັນດິດບັນຍັດໄວ້ ອັນບັນດິດເຂົ້າໄປຕັ້ງໄວ້ ໝາຍຄວາມວ່າບັນດິດສະແດງໄວ້ ບັນຍັດໄວ້ ແຕ່ງຕັ້ງໄວ້ ກ່າວໄວ້ ພາເຮັດມາ ເປັນຖານະທີ່ບັນດິດທັງຫຼາຍເສບແລ້ວ. ສາມປະການມີຫຍັງແດ່? ໜຶ່ງ ການໃຫ້ປັນ ທີ່ເຮົາເອີ້ນວ່າທານ. ສອງ ບັນພະຊາ ເຮົາເອີ້ນວ່າບວດ. ສາມ ມາຕາປິຕຸອຸປັດຖານັງ ການບຳລຸງລ້ຽງມານດາບິດາ. ນີ້ແຫຼະພິກຂຸທັງຫຼາຍ ເປັນຖານະທີ່ບັນດິດທັງຫຼາຍບັນຍັດໄວ້ ແຕ່ງຕັ້ງໄວ້ ບັນດິດທັງຫຼາຍເສບແລ້ວ. ສາມຂໍ້ນີ້ເພິ່ນວ່າ ຄັນຜູ້ໃດມີສາມຂໍ້ນີ້ ເອີ້ນວ່າມີທຳຂອງບັນດິດ. ເອົາມາສຳຫຼວດຕົວເອງເດີ. ໜຶ່ງເລີຍ ການແບ່ງປັນໃຫ້ທານ. ທານນີ້ຄືຫຍັງ? ອາຈານຈະເວົ້າເລື້ອຍໆວ່າ ທານມັນບໍ່ແມ່ນເຂົ້າຂອງເດີ. ທີ່ແມ່ພິມພອນຈັດໄວ້ເທິງໂຕະນັ້ນບໍ່ໄດ້ເອີ້ນວ່າທານເນາະ. ນ້ຳໃນນີ້ບໍ່ໄດ້ເອີ້ນວ່າທານ. ເຖິງຄົນບາງຄົນຈະມີກອງເປັນ 10 ກອງ ເປັນ 100 ກອງ ເອົາມາຕັ້ງໄວ້ ກໍຍັງບໍ່ເອີ້ນວ່າທານ. ເຖິງເຮົາຈະມີເງິນເປັນ 100 ລ້ານ ກໍຍັງບໍ່ເອີ້ນວ່າທານ. ເພາະນັ້ນບໍ່ແມ່ນທານ. ທານຢູ່ໃສ? ທານຄືເຈຕະນາໃນການສະຫຼະ. ຄັນເຈຕະນາໃນການສະຫຼະເຈົ້າບໍ່ມີ, ທານກໍບໍ່ເກີດຂຶ້ນ. ເອົາ ມື້ນີ້ແມ່ພິມພອນມີເງິນຈັກຕື້ໜຶ່ງ, ແຕ່ບໍ່ມີເຈຕະນາໃນການສະຫຼະເລີຍ, ເອີ້ນວ່າທານບໍ່? ບໍ່. ມີເຂົ້າຂອງຢູ່ໃນຕູ້ແຊ່ ໃນຕູ້ເຢັນເຕັມ, ແຕ່ບໍ່ມີເຈຕະນາໃນການສະຫຼະເລີຍ, ເອີ້ນວ່າທານບໍ່? ບໍ່. ສະນັ້ນທານຄືເຈຕະນາໃນການສະຫຼະ. ແຕ່ສິ່ງທີ່ເຮົາຈັດແຈງໄວ້ ເຮົາເອີ້ນວ່າວັດຖຸທານ. ວັດຖຸແປວ່າຫຍັງ? ທີ່ຕັ້ງ, ທີ່ອາໄສ, ທີ່ເກີດຂຶ້ນ. ເກີດຂຶ້ນຂອງຫຍັງ? ເກີດຂຶ້ນຂອງທານ. ຄັນເຈົ້າມີວັດຖຸແລ້ວນີ້ ເຈົ້າກໍເຮັດທານໃຫ້ເກີດຂຶ້ນໄດ້. ພວກເຮົາກໍເລີຍຕ້ອງມາປັບປຸງຫຍັງບາດນີ້? ເຮົາຊິໄປຈັດແຈງຂອງທານ ຫຼື ຈັດແຈງໂຕທານແທ້? ເຮົາຕ້ອງມາຈັດແຈງໂຕທານແທ້ ຄືເຈດຕະນາຂອງພວກເຮົາ. ເອົາແຫຼະ ຂອງທີ່ເຮົາຫາໄດ້ໃນມື້ນີ້ ເຮົາກະໄດ້ຕາມກຳລັງຄວາມສາມາດຂອງເຮົາແລ້ວ. ມັນຈະເປັນຂອງດີຫຼືບໍ່ດີກໍຕາມ ຢ່າມັນ ໃຫ້ໃຈຂອງເຮົານີ້ນະດີ ເພາະວັດຖຸເປັນເຄື່ອງຫຼໍ່ໃຈ ຫຼໍ່ເຈດຕະນາ. ເພາະວ່າບາງຄົນໄດ້ຂອງດີໃຈດີ ແມ່ນບໍ່? ໄດ້ຂອງບໍ່ດີໃຈບໍ່ຄ່ອຍດີ. ແຕ່ບາງຄົນໄດ້ຂອງດີປານໃດກໍຕາມ ໃຈບໍ່ດີກໍມີ ເພາະວຸ່ນວາຍ ຟຸ້ງຊ່ານ ດຽວກໍຄິດນຳລູກນຳເຕົ້າ ດຽວກໍຄິດນຳສາມີພັນລະຍາ ຄິດນຳພວກພ້ອງຢູ່ ມັນໃຈກໍເລີຍກັງວົນຢູ່. ເວລາໃຫ້ທານກໍໃຫ້ຢູ່ ແຕ່ວ່າໃຈກັງວົນ. ກຸສົນລະທານມັນກໍເລີຍໜ້ອຍ ທານກໍເລີຍເອີ້ນວ່າທານທີ່ອ່ອນກຳລັງ. ຄັນຊັ້ນພວກເຮົາຕ້ອງຈັດແຈງໃໝ່ເດີ ແມ່ຍ່າທັງຫຼາຍເດີ ຕ້ອງຈັດແຈງໃໝ່ ຈັດແຈງໃຈ ຈັດແຈງເຈດຕະນາ. ໄດ້ຂອງດີຫຼືບໍ່ດີກໍຕາມ ໃຫ້ເຈດຕະນາໃນການສະຫຼະຂອງພວກເຮົາມີ ໃຫ້ຄຸນຂອງພະລັດຕະນະໄຕຫຼັ່ງໄຫຼເຂົ້າມາໃນໃຈເຮົາ ນຶກເຖິງຄຸນຂອງພະພຸດ ພະທຳ ພະສົງ ແລ້ວກໍສະຫຼະໃຫ້ພົ້ນ. ຫຼັງຈາກສະຫຼະໄປແລ້ວ ທີ່ເຫຼືອເປັນໜ້າທີ່ຂອງຄູບາອາຈານ ເພິ່ນຊິໃຊ້ຊິສອຍ ຊິຄົບຊິສັນຫຼືບໍ່ ເລື່ອງຂອງເພິ່ນ. ຂ້ອຍເຮັດແລ້ວ ຂ້ອຍເຮັດທານຂອງຂ້ອຍສົມບູນແລ້ວເນາະ. ບາງຄົນນີ້ມັກໃຈເສຍເນາະ ມັກໃຈເສຍ. ໃຈເສຍແບບໃດລະ? ໃຈເສຍຄືວ່າໃຫ້ທານແກ່ຄູບາອາຈານໄປ ເພິ່ນບໍ່ໃຊ້ສອຍ ບໍ່ບໍລິໂພກຂອງເຮົາ ໃຈເສຍ. ອັນນີ້ບໍ່ດີ ໂຕນີ້ເນາະ ບໍ່ດີເລີຍ. ເຮົາກໍຕ້ອງເຂົ້າໃຈວ່າເຮົາສະຫຼະພົ້ນແລ້ວ ບໍ່ແມ່ນຂອງຂອງພວກເຮົາແລ້ວ. ເມື່ອບໍ່ແມ່ນຂອງຂອງພວກເຮົາແລ້ວ ແລ້ວແຕ່ເພິ່ນຊິເຮັດ. ເຮົາຕ້ອງໄດ້ໃສ່ໃຈແບບນີ້. ຄັນຊັ້ນເດີ ສັບປຸລິສະທານ ພະພຸດທະເຈົ້າບອກໄວ້ ທານຂອງສັດບຸລຸດມີຢູ່. ຟັງນຳກັນ ຈື່ນຳກັນເດ້ ແລ້ວເອົາມາສຳຫຼວດວ່າເຮົານີ້ມີບໍ່? ມີທານຂອງສັດບຸລຸດບໍ່? ພະພຸດທະເຈົ້າບອກວ່າ ສັດບຸລຸດໃຫ້ຂອງສະອາດ. ເຮັດອີ່ຫຍັງເຮັດໃຫ້ສະອາດສະອ້ານ ສັດບຸລຸດນີ້ ເຂົາຈະໃຫ້ທານ. ຢ່າງເຊັ່ນມື້ນີ້ແຫຼະ ພວກເຮົາເອົາໄປຕັ້ງໄວ້ເທິງໂຕະ ເປັນຫຍັງເຮົາບໍ່ຖິ້ມໄວ້ທາງລຸ່ມ ບໍ່ຖິ້ມໄວ້ກາງທີ່ດິນ? ມັນບໍ່ສະອາດ ຖືກບໍ່? ພວກເຮົາກໍເລີຍຕ້ອງຈັດແຈງຂຶ້ນເທິງໂຕະຢ່າງດີ ຢ້ານແມງວັນມາຕອມ ຕິດແນວແພັກອາຫານຢ່າງດີ ແມ່ນບໍ່? ພະພຸດທະເຈົ້າໄດ້ບອກວ່າ ບັນດິດໃຫ້ຂອງສະອາດ. ສອງ ບັນດິດໃຫ້ຂອງປານີດ ຄັດສັນມາ ເລືອກມາຢ່າງດີ ແລ້ວໃຫ້ທານໄປ. ອາດຕະມາກໍເຊື່ອວ່າຍາດໂຍມກໍຕ້ອງເລືອກມາຢ່າງດີມື້ນີ້ ເພື່ອທີ່ຈະໃຫ້ແກ່ຄູບາອາຈານຜູ້ມີສິນ ຜູ້ມາສູ່ຕະກຸນຂອງຕົນເອງເນາະ. ໃຫ້ຂອງປານີດຄືເລືອກມາຢ່າງດີ. ສາມ ໃຫ້ຕາມການ. ຄຳວ່າຕາມການກໍຄືເວລານີ້ຄວນໃຫ້ຫຍັງ? ຢ່າງເຊັ່ນເວລານີ້ເປັນເວລາເຊົ້າ ເຮົາຄວນໃຫ້ອີ່ຫຍັງ? ໃຫ້ເຂົ້າປາອາຫານຫວານຄາວ. ຍາມສວຍຍາມແລງມາເດ້ ເພິ່ນບໍລິໂພກເຂົ້າປາອາຫານຫວານຄາວບໍ່ໄດ້ແລ້ວ ໃຫ້ຫຍັງລະ? ໃຫ້ນ້ຳປານະ ໃຫ້ເພສັດທັງຫຼາຍ ແມ່ນບໍ່? ຫຼືວ່າເວລາໃດຄູບາອາຈານຈຳເປັນໄດ້ໃຊ້ສອຍສິ່ງໃດ ໄດ້ບໍລິໂພກສິ່ງໃດ ໄດ້ໃຫ້ສິ່ງນັ້ນໄປ ເອີ້ນວ່າໃຫ້ທານຕາມການ. ບັນດິດຈຶ່ງໃຫ້ທານຕາມການ. ສີ່ ບັນດິດໃຫ້ຂອງສົມຄວນ. ບັນດິດໃນເວລາໃຫ້ ເພິ່ນໃຫ້ຂອງສົມຄວນ. ຂອງໃດລະສົມຄວນແກ່ສະມະນະ? ໂອ້ ຄູບາອາຈານເພິ່ນສັນຂອງດິບບໍ່ໄດ້ເດ້ ຊີ້ນດິບ ປາດິບ ເພິ່ນສັນບໍ່ໄດ້ ປາແດກດິບສັນບໍ່ໄດ້ ແມ່ນບໍ່? ປາສົ້ມດິບສັນບໍ່ໄດ້ ເຮັດຈັ່ງໃດ? ເຮົາກໍເຮັດໃຫ້ສຸກຖວາຍເພິ່ນ ເຮົາບໍ່ຕ້ອງເອົາຂອງດິບໄປຖວາຍເນາະ ນອກຈາກວ່າເອົາໃຫ້ໄວຍາວັດຈະກອນຂອງເພິ່ນນັ້ນໄປປຸງແຕ່ງ ແລະ ຖວາຍເພິ່ນອີກທີໜຶ່ງ ອັນນັ້ນຄົນລະເລື່ອງກັນເນາະ. ນີ້ ອັນນີ້ເອີ້ນວ່າຫຍັງນີ້? ໃຫ້ຂອງສົມຄວນ ແມ່ນບໍ່? ອ້າວ ສຸລາເມໄລສົມຄວນແກ່ພະສົງເຂົາເຈົ້າບໍ່? ບໍ່ສົມຄວນ ແມ່ນບໍ່? ເມື່ອບໍ່ສົມຄວນ ເຮົາກໍບໍ່ໃຫ້ ເຮົາໃຫ້ສິ່ງທີ່ສົມຄວນອັນອື່ນ. ເພາະສະນັ້ນ ບັນດິດນັກປາດທັງຫຼາຍຈຶ່ງໃຫ້ຂອງທີ່ສົມຄວນເດ້. ໃຫ້ໄປແລ້ວເພິ່ນຈະຜິດສິນ ເຮົາບໍ່ໃຫ້. ເຮົາໃຫ້ແຕ່ແນວເພິ່ນຈະເກື້ອກູນແກ່ສິນ ສະມາທິ ປັນຍາຂອງເພິ່ນ. ມັນຢູ່ທີ່ເຮົານຳເດ້. ບໍ່ແມ່ນວ່າເພິ່ນຈຳເປັນເດ້ຂະນ້ອຍ. ຈຳເປັນກໍຕາມແຕ່ ຄັນເຮົາໃຫ້ໄປ ເຮົາກໍຊື່ວ່າບໍ່ແມ່ນບັນດິດ ເພາະໃຫ້ຂອງທີ່ບໍ່ສົມຄວນເນາະ. ຈັກຂໍ້ແລ້ວ? ສີ່ແລ້ວເນາະ. ຫ້າ ບັນດິດເລືອກແລ້ວຈຶ່ງໃຫ້ທານ. ເລືອກໃດ? ເລືອກຫຍັງ? ເລືອກຜູ້ຮັບທານ, ເລືອກຂອງທານ. ຜູ້ຮັບທານກໍຕ້ອງເລືອກເດ້. ຄັນເຈົ້າເລືອກຜູ້ຮັບທານບໍ່ມີສິນ, ອານິສົງໜ້ອຍລົງ. ເລືອກຜູ້ຮັບທານມີສິນ, ອານິສົງຫຼາຍຂຶ້ນ. ພະພຸດທະເຈົ້າສະແດງໄວ້ແລ້ວແມ່ນບໍ່? ໃຫ້ທານກັບສັດເດຍລະສານ ອານິສົງ 100, ໃຫ້ກັບຄົນທຸສິນ ອານິສົງ 1000, ໃຫ້ກັບຄົນມີສິນ ອານິສົງ 100,000, ໃຫ້ກັບຄົນມີສິນນັ້ນແຫຼະທີ່ຂົ່ມຄວາມກຳໜັດໃນກາມໄດ້ ໄດ້ອານິສົງແສນໂກດ. ໃຫ້ກັບຜູ້ປະຕິບັດເພື່ອໃຫ້ບັນລຸເປັນພະໂສດາບັນ ໄດ້ອານິສົງນັບປະມານບໍ່ໄດ້. ຫຼາຍຂຶ້ນໄປກວ່າຫັ້ນກໍຄື ໂສດາບັນ ສະກະທາຄາມິ ອະນາຄາມິ ອະລະຫັນ. ສູງສຸດກໍຄືໃຫ້ທານກັບພະພຸດທະເຈົ້າເນາະ. ເຮົາຕ້ອງເລືອກແມ່ນບໍ່? ຄັນເຈົ້າເລືອກໄດ້ ເໝືອນກັບເຈົ້າເຮັດນານີ້ນະ. ສົມມຸດວ່າ ແມ່ພິມພອນຊິໄປປູກມັນຕົ້ນ ໄປເລືອກເອົາດິນແຂງໆ ດິນຫີນແຮ່ ດິນດານ ເປັນຕາຊິໄດ້ຜົນຜະລິດບໍ່? ບໍ່ໄດ້. ເປັນຫຍັງລະ? ເພາະດິນບໍ່ດີ. ເຮົາກໍຕ້ອງເລືອກດິນດີແມ່ນບໍ່? ເລືອກດິນດີ ເລືອກດິນເໝາະສົມ ຖືກບໍ່? ຕ້ອງເລືອກເດ້ ແລະ ເລືອກເມັດພັນພືດບໍ່? ອ້າວ ຂອງທານເຮົາກໍຄືກັນ ເຮົາກໍຕ້ອງເລືອກເດ້ ເລືອກແລ້ວຈຶ່ງໃຫ້ເນາະ. ບັນດິດເພິ່ນເລີຍບອກວ່າ ບັນດິດເລືອກແລ້ວຈຶ່ງໃຫ້ທານ. ເອົ້າ ເລືອກບໍ່ໄດ້ເຮັດຈັ່ງໃດລະບາດນີ້? ເລືອກບໍ່ໄດ້. ຄູບາອາຈານເຮົາກໍເບິ່ງບໍ່ໄດ້ວ່າຜູ້ໃດມີສິນບໍ່ມີສິນ ເພາະເພິ່ນບໍ່ໄດ້ຂຽນປ້າຍປະກາດໄວ້ ອາດຕະມາມີສິນເດີ ອາດຕະມາບໍ່ມີສິນ. ບໍ່ມີໃຜປະກາດ ເຖິງປະກາດກໍບໍ່ມີຜູ້ໃດຊິເຊື່ອໄດ້ແທ້ ເພາະຄຸນນະທຳບໍ່ໄດ້ຢູ່ທີ່ຄຳເວົ້າ ບໍ່ຢູ່ທີ່ການປະກາດ ຖືກບໍ່? ເຮົາກໍເລີຍຕ້ອງນ້ອມໃຈຫາພະສົງ ແຕ່ອາໄສຄູບາອາຈານນີ້ແຫຼະມາຮັບທານແທນສົງ. ນຶກໃນໃຈເລີຍແມ່ນບໍ່? ຂໍຖວາຍທານນີ້ແກ່ພະສົງເດີ ທີ່ມາຈາກທິດທັງສີ່ເດີ ມາແລ້ວກໍຕາມ ຍັງບໍ່ມາກໍຕາມ ນຶກໃນໃຈເນາະ ແລ້ວກໍນ້ອມຖວາຍຄູບາອາຈານທີ່ຮັບທານເຮົາ ກໍຊື່ວ່າເຮົາເລືອກແລ້ວ ເຮົາເລືອກຖວາຍແກ່ພະສົງທົ່ວໆກັນເນາະ. ນີ້ບັນດິດນັກປາດເລືອກແລ້ວຈຶ່ງໃຫ້ທານ. ຫົກ ໃຫ້ເນືອງໆ ບໍ່ແມ່ນໃຫ້ເທື່ອດຽວ ອີກ 10 ປີຂ້າງໜ້າຈັ່ງໃຫ້ອີກ ບໍ່ແມ່ນຈັ່ງຊັ້ນ. ເວລາໃດເໝາະສົມ ເວລາໃດຂອງທານມີ ສັດທາມີ ຄູບາອາຈານມີ ຜູ້ຮັບທານມີ ເຮັດເລີຍ ບໍ່ຕ້ອງລໍຖ້າ. ຄືມື້ນີ້ແຫຼະ ແມ່ພິມພອນນີ້ວ່າງມື້ດຽວນີ້ໄດ໋ ເອົາຊະ ບໍ່ເລືອກດອກວ່າເວລາໃດ ຂໍແຄ່ມີເວລາທີ່ເພິ່ນໄປຫາໄດ້ແມ່ນບໍ່? ນີ້ແບບນີ້ ບໍ່ຕ້ອງຖ້າ ແລ້ວກໍເຮັດໂລດ ເວລາໃດມີເວລາ ມີໂອກາດເໝາະສົມເຮັດ. ຍາດຕິທຳທາງປາກເຊ ອັນນີ້ຍ້ອງເພິ່ນອີກຈັກໜ່ອຍ ເປັນຕາຍ້ອງອີ່ຫຼີ ຍາດຕິທຳປາກເຊ. ອາຈານຊິລົງມາມື້ໃດ? ບໍ່ໄປຫາເພິ່ນກໍຢ່າ ເພິ່ນຕ້ອງໄປລັດຢູ່ອັນສະໜາມບິນນັ້ນນະ ໃຫ້ໄດ້ຖວາຍທານກ່ອນ ຖວາຍດອກໄມ້ ພວງມາໄລ ຖວາຍນ້ຳປານົງປານະກ່ອນ. ແບບນີ້ນະ ບໍ່ປ່ອຍເວລາທີ່ຈະເຮັດກຸສົນໃຫ້ຫາຍໄປ ໃຫ້ກ້າວລ່ວງໄປ ຕ້ອງໄດ້ບຸນຈາກນັ້ນ. ອັນນີ້ເອີ້ນວ່າບັນດິດໃຫ້ທານເນາະ ໃຫ້ເນືອງໆ ໃຫ້ເນືອງໆ ແລະ ກຳລັງໃຫ້ໃຈດີ. ຂໍ້ທີເຈັດ ຄັນຊັ້ນເຮົາຢ່າໄປກັງວົນນຳເລື່ອງອີ່ຫຍັງອື່ນເດີ. ເວລາໃຫ້ທານຢ່າໄປກັງວົນ ຜູ້ໃດຊິເວົ້າຫຍັງ ຜູ້ໃດຊິໂຊຫຍັງ ຢ່າເຂົາ ຜູ້ໃດມາບໍ່ມາ ຢ່າເຂົາ ຕອນນີ້ຂ້ອຍຕ້ອງໄດ້ເຮັດໃຈໃຫ້ຜ່ອງໃສ ນຶກເຖິງຄຸນຂອງພະພຸດທະເຈົ້າ ສະຫຼະເວລາສັ່ງສົມບາລະມີມາແນວໃດ ກ່ອນຈະໄດ້ສະແດງທຳໃຫ້ພະສົງອົງຄະເຈົ້າຟັງ ພະສົງອົງຄະເຈົ້າໄດ້ຟັງແລ້ວປະພຶດປະຕິບັດຕາມ ບັນລຸທຳໄປໝົດແລ້ວ. ເຮົາມີເພິ່ນນັ້ນແຫຼະເປັນສະລະນະ ຂໍນ້ອມຖວາຍທານນີ້ແກ່ພະເຈົ້າພະສົງຜູ້ເປັນສາວົກຂອງເພິ່ນ ເຮັດໃຫ້ໃຈສະອາດບໍລິສຸດ. ນີ້ເອີ້ນວ່າສັບປຸລິສະທານຂໍ້ທີເຈັດ. ຂໍ້ສຸດທ້າຍເດ້ ບັດນີ້ຂໍ້ທີແປດ ໃຫ້ໄປແລ້ວໃຈດີ ມີໃຈເປັນຂອງຕົນ ໃຫ້ໄປແລ້ວບໍ່ເດືອດເນື້ອບໍ່ຮ້ອນໃຈ. ເຮົາໃຫ້ເພິ່ນໄປແລ້ວເດ້ ເພິ່ນໃຊ້ສອຍກໍດີ ບໍ່ໃຊ້ສອຍກໍບໍ່ເປັນຫຍັງເນາະ. ເພິ່ນສິກຂາລາເພດໄປກໍຢ່າເດ້ລະ ແມ່ນພິມພອນເດ້. ບໍ່ແມ່ນ ໂອ້ຍ ແທ້ຂ້ອຍກໍບໍ່ໃຫ້ ຂ້ອຍແລ່ນນຳເອົາແທ້ເອົາວ່າ ສິກປະຂ້ອຍຊ້ຳ. ບໍ່ຕ້ອງເສຍໃຈ ບຸນມັນສຳເລັດແກ່ເຮົາແລ້ວ. ສັດໂລກເປັນໄປຕາມກຳ ແມ່ນບໍ່? ເພິ່ນເຮັດກຳແບບໃດ ເພິ່ນກໍຕ້ອງປະສົບຜົນຂອງເພິ່ນແບບນັ້ນ. ເຮົາເຮັດກຳທີ່ດີແລ້ວ ເຮົາກໍຕ້ອງປະສົບຜົນທີ່ດີ. ຄັນເຈົ້າໄປຄຽດ ໄປເສົ້າໝອງຈິດໃຈວ່າ ໂອ້ຍ ກຸຕິຂ້ອຍກໍສ້າງໃຫ້ແທ້ ຂ້ອຍກໍບໍ່ເຮັດເນາະ, ສາລາຂ້ອຍກໍໄປຊ່ອຍແທ້ ຂ້ອຍກໍບໍ່ຊ່ອຍເນາະ, ເຂົ້ານ້ຳຊ້ຳປາຂ້ອຍອຸປະຖາກເອົາແທ້ເອົາວ່າ ມາສິກປະຂ້ອຍເນາະ. ບໍ່ຕ້ອງໃຫ້ມີແບບນີ້. ບັນດິດບໍ່ເຮັດແບບນີ້. ຕ້ອງເຂົ້າໃຈວ່າ ບວດຫ້າມສິກບໍ? ບໍ່ມີ. ແມ່ນບໍ່? ຕອນທີ່ເພິ່ນມີສັດທາ ຕອນທີ່ເພິ່ນມີກຸສົນເກີດ ເພິ່ນຢູ່ໄດ້ ນັ້ນຖືວ່າດີ. ເອົ້າ ຕອນສັດທາມັນຫາຍອະ ກຸສົນລະທຳມັນບໍ່ເກີດອະ ຕາຍແລ້ວກໍຕົກນະລົກແລ້ວ ເພິ່ນຊິຢາກໄປນະລົກບໍ? ເພິ່ນກໍຕ້ອງເລືອກທາງທີ່ດີກວ່າແມ່ນບໍ່? ອັນນັ້ນກໍເປັນສິດໜ້າທີ່ຂອງເພິ່ນ. ຄັນຊັ້ນພວກເຮົາເປັນບັນດິດ ໃຫ້ທານແລ້ວບໍ່ຕ້ອງເດືອດເນື້ອຮ້ອນໃຈໃນພາຍຫຼັງ ບໍ່ຕ້ອງເສຍດາຍໃນພາຍຫຼັງໄດ້. ນີ້ເອີ້ນວ່າສັບປຸລິສະທານ. ເຮົາມີບໍ່ແມ່ໄຊຍະພອນ? ມີບໍ່? ມີຢູ່ບໍ່ແມ່ພິມພອນ? ຂໍ້ທີໜຶ່ງວ່າຈັ່ງໃດ? ໃຫ້ຂອງສະອາດບໍ່? ໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຕາມການອັນສົມຄວນເນາະ ໃຫ້ຂອງທີ່ສົມຄວນ ເລືອກໃຫ້ ໃຫ້ເນືອງໆ ກຳລັງໃຫ້ໃຈດີ ໃຫ້ໄປແລ້ວໃຈຜ່ອງໃສ. ນີ້ໄດທີ່ສັດບຸລຸດບັນຍັດແຕ່ງຕັ້ງໄວ້ແລ້ວພາເຮັດມາທານ. ອັນທານນອກນີ້ບໍ່ເອີ້ນວ່າທານຂອງສັດບຸລຸດ. ພວກເຮົາເປັນລູກສິດພະພຸດທະເຈົ້າເນາະ ເປັນລູກສິດຂອງພະອະລິຍະເຈົ້າ ພວກເຮົາກໍຕ້ອງເຮັດຕາມເພິ່ນ ຕ້ອງພະຍາຍາມປັບປຸງໃຈເຮົາໃຫ້ດີເນາະ ເຮັດອີ່ຫຍັງກໍຕ້ອງເຮັດໃຫ້ເໝາະສົມ ໃຫ້ສົມຄວນນະ. ທານນີ້ແຫຼະເປັນຂໍ້ທີໜຶ່ງ. ພະພຸດທະເຈົ້າບອກວ່າ ນີ້ເປັນຂໍ້ທີໜຶ່ງເລີຍທີ່ສັດບຸລຸດບັນຍັດໄວ້. ສະແດງວ່າທານນີ້ນະ ບໍ່ໄດ້ຢູ່ທີ່ເຂົ້າຂອງເປັນສຳຄັນແລ້ວເນາະ ມັນຢູ່ທີ່ໃຈເນາະ. ໄດ້ເຂົ້າຂອງດີ ດີບໍ່? ດີ. ໄດ້ຂອງປານີດ ໄດ້ຂອງດີກໍແຮ່ງດີຫັ້ນແຫຼະ. ຂໍ້ທີສອງນີ້ລະ ບັນພະຊາ. ບັນພະຊາຄືການເວັ້ນຂາດຈາກການປະພຶດແບບຄະລືຫັດ. ຄະລືຫັດເຮັດຈັ່ງໃດ? ຄະລືຫັດຍັງນອນບຽດສຽດກັບລູກເຕົ້າ ກັບພັນລະຍາ ກັບສາມີ, ເວັ້ນຂາດຈາກໂຕນີ້. ຄະລືຫັດຍັງມີໜ້າທີ່ການງານ, ມີທຸລະກິດການງານ, ມີໜ້າທີ່ຕຳແໜ່ງ, ເວັ້ນຂາດຈາກໂຕນີ້. ຄະລືຫັດຍັງເຮັດໄຮ່ໄຖນາແມ່ນບໍ່? ຖືກບໍ່ນີ້? ເວັ້ນຂາດຈາກວຽກງານເຫຼົ່ານັ້ນ. ຄະລືຫັດຍັງໃຊ້ສອຍເງິນທອງ, ເວັ້ນຂາດຈາກແບບນັ້ນ. ຄະລືຫັດຍັງປະດັບປະດາດ້ວຍເຄື່ອງປະດັບທັງຫຼາຍ, ບໍ່ວ່າຈະເປັນກະແຈະຈວນຈັນທັງຫຼາຍ, ເວັ້ນຂາດຈາກການໃຊ້ສອຍສິ່ງເຫຼົ່ານັ້ນ. ຄະລືຫັດຍັງມີເຮືອນມີຊານ, ເວັ້ນຂາດຈາກການມີເຮືອນມີຊານນັ້ນ. ອັນນີ້ເອີ້ນວ່າບວດ. ແຕ່ຊຸມື້ນີ້ບໍ່ແນ່ເນາະ, ແມ່ພິມພອນກໍໄປສ້າງກຸຕິບັກງາມໆໃຫ້ເພິ່ນ, ເພິ່ນສະຫຼະເຮືອນມາແລ້ວກັບມາຍຶດໃນກຸຕິຫັ້ນແມ່ນບໍ່? ສະຫຼະເສື້ອຜ້າອາພອນງາມໆອອກມາແລ້ວ ຍັງໄປຍຶດໃນຈີວອນງາມໆນັ້ນອີກ, ຖືກບໍ່ນີ້? ສະຫຼະຊັ້ນຕຳແໜ່ງອອກມາ, ສະຫຼະທຸລະກິດການງານອອກມາແລ້ວ ຍັງມາສະແຫວງຫາອັນຍົດຊັ້ນຕຳແໜ່ງ ລາບຍົດສັນລະເສີນອີກ. ຜິດປະເດັນເນາະ, ຜິດປະເດັນບໍ່ນີ້? ແມ່ພິມພອນວ່າຜິດປະເດັນແລ້ວ. ສະນັ້ນ ວ່າຜູ້ບວດກໍຄືຜູ້ສະຫຼະອອກມາ ໃຫ້ມີເຄື່ອງຂອງໜ້ອຍທີ່ສຸດ. ຈີວອນເປັນຫຍັງ ພະພຸດທະເຈົ້າບອກສາມຜືນ ແມ່ນບໍ່? ສະບົງຜືນໜຶ່ງ, ຜ້າຄຸມຜືນໜຶ່ງ, ສັງຄາຕິຜືນໜຶ່ງ ພໍແລ້ວ. ພາຊະນະ ບາດໜ່ວຍດຽວ ພໍແລ້ວ, ບໍ່ຕ້ອງມີຫຼາຍຄືແມ່ພິມພອນນີ້ ຂີ້ຄ້ານລ້າງ. ເປັນກັງວົນໃນການດູແລຮັກສາ ແມ່ນບໍ່? ເສື້ອຜ້າຄືກັນ, ມື້ນີ້ຊຸດໜຶ່ງ, ຕອນເຊົ້າຊຸດໜຶ່ງ, ຕອນແລງຊຸດໜຶ່ງ, ກ່ອນນອນຊຸດໜຶ່ງ, ໄປດອງຊຸດໜຶ່ງ, ໄປມັດແຂນຊຸດໜຶ່ງ. ໂອ້ ມັນຫຼາຍເກີນໄປ, ຂີ້ຄ້ານຊັກ, ຂີ້ຄ້ານດູແລຫວງແຫນ. ທີ່ຢູ່ອາໄສໃຕ້ຮົ່ມໄມ້ເດີ. ນອນກຸຕິບໍ່ໄດ້ບໍ່ອາຈານ? ບໍ່ແມ່ນ. ເພິ່ນເວົ້າວ່າໃຕ້ຮົ່ມໄມ້ ເພາະວ່າຫາກເຈົ້າບໍ່ໄດ້ກຸຕິດີໆຢູ່ ກໍບໍ່ຕ້ອງກັງວົນໃຈ. ໃຫ້ສາມາດຢູ່ໄດ້ທຸກບ່ອນ, ຢູ່ໃຕ້ຮົ່ມໄມ້ກໍໃຫ້ຢູ່ໄດ້. ແບບນີ້ເດ້ ພະສົງເຂົາເຈົ້າ ຍາດໂຍມເອີຍ, ບໍ່ແມ່ນໝູ່ເຮັດກຸຕິບໍ່ດີໃຫ້ຄຽດຂົມ ໜີປະໝູ່, ບໍ່ແມ່ນຈັ່ງຊັ້ນ. ເຖິງບໍ່ມີເຈົ້າກໍຕ້ອງຢູ່ໄດ້ໃນທຸກສະຖານະການ. ຢາຮັກສາໂລກເດ້ລະ, ນ້ຳຢາດອງດ້ວຍນ້ຳມູດເນົ່າເດີ, ນ້ຳປັດສະວະເນົ່າ ດອງມະຂາມປ້ອມ ດອງສົມໝໍນັ້ນແຫຼະ. ກິນຢາແນວອື່ນບໍ່ໄດ້ບໍ່ອາຈານ? ສັນຢາແນວອື່ນບໍ່ໄດ້ບໍ່? ບໍ່ແມ່ນ. ໄດ້. ຄັນເຈົ້າບໍ່ມີ ເຈົ້າກໍຕ້ອງສາມາດສັນຢາເຫຼົ່ານີ້ໄດ້. ບໍ່ແມ່ນວ່າຕ້ອງການແຕ່ເພສັດດີໆ, ຕ້ອງມີນ້ຳມັນໄດ້, ຕ້ອງມີນ້ຳເຜິ້ງໄດ້, ຕ້ອງມີນ້ຳອ້ອຍໄດ້, ຕ້ອງຢາດີໄດ້, ຢາມີລາຄາໄດ້, ຢາຕ່າງປະເທດໄດ້. ບໍ່ແມ່ນ, ບໍ່ແມ່ນແນວນັ້ນ. ເຄ ຄືເວັ້ນແບບນີ້ອອກມາ ເອີ້ນວ່າບັນພະຊິດ. ບໍ່ມີລູກ ບໍ່ມີເມຍ ບໍ່ມີຍົດຖາບັນດາສັກ ບໍ່ມີຊັ້ນຕຳແໜ່ງ ບໍ່ມີເງິນ ບໍ່ມີທອງ ບໍ່ມີທຸລະກິດການງານ ບໍ່ໃຊ້ສອຍກະແຈະຈົນຈັນທັງຫຼາຍ. ນີ້ເອີ້ນວ່າການບວດ. ການບວດນີ້ແຫຼະ ນັກປາດບັນດິດທັງຫຼາຍສັນລະເສີນແລ້ວ. ສົນໃຈບໍ່ລະພວກເຮົາ? ຖິ້ມໄດ້ບໍ່ລະ ສ້ອຍໄຂ່ມຸກນີ້ນະ? ໂອ້ ຄືຊິຍັງຢູ່ດອກ ອາດຕະມາວ່າ ຍັງຢູ່ດອກເນາະ. ແຕ່ວ່າບາງຄັ້ງກໍເຮັດໄດ້ເນາະ. ອ້າວ ໄປຮັກສາສິນອຸໂບສົດນຳອາຈານໃຫຍ່ເພິ່ນ. ອາຈານ ຂ້ານ້ອຍຂໍສະມາທານສິນແປດ ສິນອຸໂບສົດ. ຕ້ອງເຮັດໜ້າຫ່ຽວໆເດ້ ເຊົາແຕ້ມຄິ້ວ ເຊົາປາກແດງ ຄຣີມໜ້າເດ້ງຕ້ອງງົດ ເຄື່ອງປະດັບກໍວາງໄວ້ກ່ອນ ເສື້ອສາດນຸ່ມໆກໍເອົາໄວ້ ເນຍ ຢູ່ກາງດິນກາງຫຍ້າ ບາ ໃຊ້ຊີວິດແບບພະ ໃຊ້ຊີວິດແບບນັກບວດຈັກມື້ໜຶ່ງ ບໍ່ໄດ້ຫຼາຍຄືເພິ່ນຫັ້ນນະ ກໍເອີ້ນວ່າສັນລະເສີນຢູ່ເດ້ນີ້ ຍັງສັນລະເສີນຢູ່ເນາະ ເປັນຜູ້ທີ່ບັນດິດສັນລະເສີນຢູ່. ອັນນີ້ປະການທີສອງ ຈື່ໃສ່ກັນເດີ ຈື່ໃສ່ກັນເດີ. ສາມ ມາຕາປິຕຸອຸປັດຖານັງ ການບຳລຸງລ້ຽງມານດາບິດາ ບໍ່ວ່າຈະເປັນການນວດເຟັ້ນ ບໍ່ວ່າຈະເປັນການລ້າງໄມ້ລ້າງມືລ້າງເທົ້າເພິ່ນ ບໍ່ວ່າຈະເປັນການຫາເສື້ອຜ້າອາພອນດີໆມາໃຫ້ ຫາເຂົ້ານ້ຳຊ້ຳປາດີໆມາໃຫ້ເນາະ ການຫາທີ່ຢູ່ດີໆ ເວົ້າງ່າຍໆຄືເຮັດໃຫ້ເພິ່ນກິນອີ່ມນຸ່ງອຸ່ນເນາະ ເຮັດໃຫ້ເພິ່ນກິນອີ່ມນຸ່ງອຸ່ນນັ້ນແຫຼະ ເອີ້ນວ່າການບຳລຸງເພິ່ນ. ພວກເຮົາເຮັດໄດ້ບໍ່? ເຮັດຢູ່ເນາະ. ເພິ່ນຍັງຢູ່ນຳເຮົາຢູ່ບໍ່ລະ? ຜູ້ໃດຍັງຢູ່ນຳ ດີ ມີພະອະລະຫັນໃນບ້ານ ພະພຸດທະເຈົ້າ. ເຮົາເວົ້າຊື່ໆ ແຕ່ວ່າອະລະຫັນ ຄວາມຈິງພະພຸດທະເຈົ້າບໍ່ໄດ້ເວົ້າວ່າອະລະຫັນໂດຍຕົງ. ພະເຈົ້າບອກວ່າມີພົມໃນບ້ານ ມີເທວະດາໃນບ້ານ ມີອາຈານຄົນແລກ ມີອາຫຸເນຍະບຸກຄົນ ຄົນທີ່ຄວນບູຊາກ່ອນໝູ່. ເພິ່ນເລີຍໄປອະທິບາຍຄຳວ່າເທວະ ເທວະດາ ເທວະດາມີສາມແບບເດ້. ສົມມຸດຕິເທວະດາ ອຸປັດຕິເທວະດາ ແລະ ວິສຸດທິເທວະດາ. ວິສຸດທິເທວະດາຄືພະອະລະຫັນເນາະ. ເພິ່ນກໍເລີຍໄປອະທິບາຍອາຫຸເນຍະນຳ. ອາຫຸເນຍະແປວ່າຜູ້ທີ່ຕົວເອງຄວນນຳຂອງເຂົ້າໄປບູຊາກ່ອນໝູ່ເລີຍ ອັນພໍ່ແມ່ນີ້ນະ. ສະນັ້ນພວກເຮົາເລີຍຊື່ວ່າໄດ້ຄົນທີ່ເຮົາຄວນບູຊາ ຢູ່ໃນບ້ານໃນເຮືອນເຮົານີ້. ຜູ້ໃດມີເພິ່ນຢູ່ນຳດີ. ບາງຄົນນີ້ ໂອ້ຍ ເຫຼືອໃຈ ເປັນຫຍັງບໍ່ຢູ່ນຳຜູ້ອື່ນແທ້ ມາຢູ່ນຳແຕ່ຂ້ອຍ ມາກິນນຳແຕ່ຂ້ອຍນີ້. ອັນນີ້ໃຊ້ບໍ່ໄດ້ເລີຍ ລູກແບບນີ້ໃຊ້ບໍ່ໄດ້. ຕາຍກໍຕ້ອງຕົກນະລົກ ຊື່ວ່າຄູຖະນະລົກ. ຄູຖະນະລົກແປວ່າຫຍັງ? ນະລົກ ອຸດຈະລະ. ຄູຖະແປວ່າອຸດຈະລະ. ຕົກນະລົກທີ່ເປັນຂຸມອຸດຈະລະ. ໃນນະລົກຂຸມອຸດຈະລະນັ້ນນະ ມີໜອນໂຕໃຫຍ່ມາກັດກິນຢູ່ຕະຫຼອດເລີຍ. ກັດໜັງເຂົ້າໄປເຖິງຊີ້ນ ກັດຊີ້ນເຂົ້າໄປເຖິງເອັນ ກັດເອັນເຂົ້າໄປກະດູກ ກັດກິນເຍື່ອໃນກະດູກ ຢູ່ທຸກເວລາ ແຕ່ບໍ່ຕາຍ. ໄອ້ຄູຖະນະລົກນີ້ນະ ລູກທີ່ເນລະຄຸນ ລູກທີ່ອະກະຕັນຍູ ບໍ່ດູແລເພິ່ນໃນຖານະທີ່ຕົວເອງເຮັດໄດ້. ອັນນີ້ບໍ່ໄດ້ໝາຍຄວາມວ່າເຮົາບໍ່ໄດ້ຢູ່ນຳລະເຮົາບໍ່ໄດ້ເຮັດລະຊິເຮົາອະກະຕັນຍູ ບໍ່ແມ່ນ. ເຮົາກໍນຶກເຖິງຄຸນຂອງເພິ່ນເລື້ອຍໆ ບໍ່ມີໂອກາດຢູ່ນຳກໍຝາກເຂົ້າຝາກຂອງໄປໃຫ້ເນາະ. ບາງເທື່ອກໍດົນໆກັບໄປກິນເຂົ້າກິນນ້ຳນຳເພິ່ນແມ່ນບໍ່? ເອົາຂອງຕ້ອນຂອງຝາກໄປ ຖາມຂ່າວຖາມຄາວ. ຄັນມີເວລາໄດ້ຢູ່ກັບເຮົາແທ້ໆ ກໍຕ້ອງດູແລເພິ່ນຢ່າງດີ. ເອີ້ນວ່າ ມາຕາປິຕຸອຸປັດຖານັງ. ຫຼາຍໆຄົນບໍ່ມີໂອກາດ ຫຼາຍຄົນບໍ່ໄດ້ເຫັນຮອດໜ້າພໍ່ໜ້າແມ່ຊ້ຳ ເກີດມາແລ້ວພໍ່ແມ່ຕາຍກ່ອນ. ບາງຄົນມີໂອກາດແຕ່ວ່າບໍ່ຢາກເຮັດ ອັນນີ້ໜ້າເສຍດາຍເນາະ. ບາງຄົນຢາກເຮັດກໍບໍ່ມີໂອກາດ ເພາະບາງທີຄົນເຮົານີ້ຜັດວັນປະກັນພຸ້ງ. ຂ້ອຍມີເງິນມີທອງກ່ອນ ຂ້ອຍຈັ່ງຊິລ້ຽງພໍ່ລ້ຽງແມ່, ຂ້ອຍມີໜ້າທີ່ຕຳແໜ່ງກ່ອນ, ຂ້ອຍປະສົບຜົນສຳເລັດກ່ອນ ຂ້ອຍຈັ່ງຊິລ້ຽງພໍ່ລ້ຽງແມ່. ຮອດມື້ນັ້ນມາ ພໍ່ແມ່ອາດຈະບໍ່ຢູ່ໃຫ້ພວກເຈົ້າລ້ຽງແລ້ວ ແມ່ນບໍ່ນີ້? ຮອດມື້ນັ້ນມາ ອາດຈະບໍ່ມີເພິ່ນໃຫ້ພວກເຈົ້າລ້ຽງ ໄດ້ແຕ່ເອົາທູບໄປຈູດຢູ່ໜ້າທາດເພິ່ນນັ້ນແຫຼະ ແລ້ວມັນບໍ່ມີປະໂຫຍດອີ່ຫຍັງແລ້ວຕອນນັ້ນນະ ແມ່ນບໍ່? ໄດ້ແຕ່ເຮັດບຸນແລະອຸທິດໃຫ້. ຄັນເພິ່ນຕົກນະລົກກໍຄືຕົກນະລົກໄປແລ້ວ, ເພິ່ນໄປສະຫວັນກໍຄືໄປສະຫວັນໄປແລ້ວ. ໃນຊ່ວງເວລາທີ່ເພິ່ນຍັງມີຊີວິດຢູ່ ເຮົາບໍ່ໄດ້ປະໂຫຍດຫຍັງຈາກເພິ່ນເລີຍ. ອັນນີ້ໜ້າເສຍດາຍ ໜ້າເສຍດາຍຫຼາຍເດ້. ອາດຕະມານີ້ກໍເສຍດາຍຢູ່ເດ້ ບໍ່ມີໂອກາດ. ພໍ່ແມ່ຍັງຢູ່ ແຕ່ບໍ່ມີໂອກາດອຸປະຖາກ ເພາະວ່າບໍ່ແມ່ນຖານະຂອງອາດຕະມາຈະໄປເຮັດແບບນັ້ນແລ້ວ. ກໍມີແຕ່ໄດ້ເວົ້າທຳມະໃຫ້ຟັງ ສົ່ງວິທະຍຸທຳມະໃຫ້ຟັງ ຊ່ວຍເຫຼືອອີ່ຫຍັງບໍ່ໄດ້ເລີຍ ຊ່ວຍເຫຼືອພໍ່ແມ່ອີ່ຫຍັງບໍ່ໄດ້ ເງິນກໍບໍ່ມີ ບໍ່ມີການຫຍິບຍື່ນເງິນ. ດົນໆມີສະບູກ້ອນໜຶ່ງ ພໍຄືນະ ມີແຟັບຖົງໜຶ່ງ ອັນເຂົາຖວາຍມາຫັ້ນນະ ເຫຼືອໃຊ້ນັ້ນແຫຼະ ເອົາແຟັບໄປ ສະບູໄປໃຫ້ ມີຢູ່ບາງເທື່ອ ແຕ່ໃຫ້ມີອີ່ຫຍັງໄປໃຫ້ຫຼາຍບໍ່. ຄັນຊັ້ນບໍ່ມີໂອກາດຄືພວກແມ່ອອກເດ້ ພວກແມ່ອອກເປັນຄະລືຫັດເນາະ ຍັງບຳລຸງອຸປະຖາກພໍ່ແມ່ໄດ້ ແຕ່ອາດຕະມາເປັນບັນພະຊິດແລ້ວ ດູແລບໍ່ໄດ້ລະ ກໍຕ້ອງເປັນໜ້າທີ່ຂອງນ້ອງຂອງນຸ່ງໄປ. ແຕ່ວ່າມື້ໃດກໍຕາມເຂົາຊ່ວຍເຫຼືອຕົວເອງບໍ່ໄດ້ແລ້ວ ກໍບໍ່ແນ່ເດ້ ອາດຈະເອົາເຂົາມາດູແລເນາະ ຕອນນັ້ນບໍ່ຮູ້ນະ ຕອນນັ້ນບໍ່ຮູ້. ແຕ່ຕອນນີ້ກໍຄືເຮັດບໍ່ໄດ້ ພວກແມ່ອອກເຮັດໄດ້ດີຫຼາຍ ໜ້າສັນລະເສີນຄົນທີ່ເຮັດ. ພະພຸດທະເຈົ້າຈຶ່ງບອກວ່າ ມາຕາປິຕຸອຸປັດຖານະ ການບຳລຸງລ້ຽງມານດາບິດານີ້ ເປັນຖານະທີ່ບັນດິດນັກປາດທັງຫຼາຍສັນລະເສີນແລ້ວ ບັນຍັດແລ້ວ ແຕ່ງຕັ້ງໄວ້ແລ້ວ ເສບມາແລ້ວ. ຄັນພວກເຮົາເປັນລູກທີ່ດີແທ້ ເຮົາກໍຕ້ອງດຳເນີນຕາມທີ່ພະພຸດທະເຈົ້າສອນໄວ້. ພະພຸດທະເຈົ້າເພິ່ນບອກວ່າ ນັກປາດບັນດິດຜູ້ມີປັນຍາທຸກຄົນເຮັດແບບນີ້ເດີ ເຮັດສາມຢ່າງນີ້ ຈື່ບໍ່? ໜຶ່ງ ການໃຫ້ປັນ, ສອງ ບັນພະຊາ, ສາມ ມາຕາປິຕຸອຸປັດຖານະ ຄືບຳລຸງລ້ຽງມານດາບິດາ. ແລ້ວກໍສະຫຼຸບຄາຖາໄວ້ແບບນີ້ວ່າ ສັບພິທານັງອຸປັນຍັດຕັງ ອະຫິງສາສັນຍະໂມທະໂມ ມາຕາປິຕຸອຸປັດຖານັງ ສັນຕານັງ ບຣຳມະຈາລິນັງ ສະຕັງ ເອຕານິ ຖານານິ ຍານິ ເສເວທະ ປັນດິໂຕ ອະລິໂຍ ທັດສະນະສຳປັນໂນ ສະໂລກັງ ພະຊະເຕ ສິວັງ. ແປວ່າ ທານ ທານັງນີ້ນະ ທານ ອະຫິງສາ ຄວາມກະລຸນາ ຄືຄວາມຄິດບໍ່ບຽດບຽນ ສັນຍະໂມ ຄວາມສຳລວມ ໝາຍເຖິງສີນ ໝາຍເຖິງການສຳລວມອິນຊີ ທະໂມ ໝາຍເຖິງການສຳລວມອິນຊີອີກພະແນກໜຶ່ງ ແລະ ໝາຍເຖິງການຈະເລີນສະມາທິພາວະນາເພື່ອຂົ່ມກິເລດ. ມາຕາປິຕຸອຸປັດຖານະ ການບຳລຸງລ້ຽງບິດາມານດາ ສັບພິ ອັນບັນດິດທັງຫຼາຍ ສັດບຸລຸດທັງຫຼາຍ ອຸປັນຍັດຕັງ ບັນຍັດໄວ້ແລ້ວ ເຂົ້າໄປບັນຍັດ ເຂົ້າໄປຕັ້ງໄວ້ແລ້ວ. ມີຈັກຢ່າງນີ້? ຕອນເວົ້າໃນພະສູດສາມຢ່າງ, ຕອນເວົ້າໃນຄາຖາ ທານະ ອະຫິງສາ ສັນຍະມະ ທະມະ ມາຕາປິຕຸອຸປັດຖານະ ມີຫ້າຖານະເນາະ. ການແບ່ງປັນ ສັດບຸລຸດທັງຫຼາຍກໍບັນຍັດແຕ່ງຕັ້ງເອົາໄວ້. ອະຫິງສາ ຄືຄວາມກະລຸນາ ຄວາມອີ່ດູກູນາຕໍ່ຜູ້ອື່ນ ພະພຸດທະເຈົ້າກໍບັນຍັດເອົາໄວ້, ບັນດິດທັງຫຼາຍກໍບັນຍັດເອົາໄວ້, ພາເຮັດມາແລ້ວ. ເຖິງເພິ່ນຈະຂຶ້ນຕົ້ນແຄ່ວ່າອະຫິງສາກໍຕາມ, ໝາຍເຖິງພົມວິຫານສີ່ແລ້ວ. ເມດຕາ, ກະລຸນາ, ມຸທິຕາ, ອຸເບກຂາ, ພົມວິຫານສີ່ນີ້ ບັນດິດນັກປາດທັງຫຼາຍບັນຍັດແຕ່ງຕັ້ງເອົາໄວ້. ເພິ່ນເວົ້າແຕ່ອະຫິງສາກໍຕາມເດ້, ແຕ່ທັງໝົດຖືວ່າຖືກສົງເຄາະລົງແລ້ວເນາະ. ບັນດິດທັງຫຼາຍນີ້ນະ ໂກດຄົນອື່ນບໍ່? ພະຍາບາດມາດຮ້າຍຄົນອື່ນບໍ່? ບໍ່ມີ. ບັນດິດທັງຫຼາຍມີແຕ່ຄວາມເມດຕາກະລຸນາ. ຄິດບຽດບຽນຄົນອື່ນບໍ່? ບໍ່ມີ. ມີແຕ່ຄວາມອີ່ດູກູນາເຂົາ ແມ່ນບໍ່? ອິດສາໝູ່ບໍ່ບັນດິດນີ້? ບໍ່ມີ. ມີແຕ່ຄວາມຊື່ນຊົມຍິນດີ ເອີ້ນວ່າມຸທິຕາ. ບັນດິດນີ້ນະ ວາງເສີຍໄດ້ໃນຖານະທີ່ຄວນວາງເສີຍ. ສະນັ້ນ ເມດຕາພົມວິຫານ, ກະລຸນາພົມວິຫານ, ມຸທິຕາພົມວິຫານ, ອຸເບກຂາພົມວິຫານ ເປັນອັນສົງເຄາະໃນຄຳເວົ້າວ່າອະຫິງສານີ້ແລ້ວ. ສັນຍະໂມ ບາດນີ້ ສັນຍະໂມຄືການສຳລວມ ໝາຍເຖິງສີນໂດຍຕົງເນາະ. ສີນພະພຸດທະເຈົ້າທັງຫຼາຍກະບັນຍັດໄວ້, ນັກປາດບັນດິດທັງຫຼາຍກະບັນຍັດໄວ້. ການເວັ້ນຂາດຈາກຄວາມປະພຶດບໍ່ດີ, ການສະມາທານປະພຶດໃນສິ່ງທີ່ດີ ເອີ້ນວ່າສິນ ເອີ້ນວ່າສຳລວມເນາະ. ທະໂມເດລະ ການຝຶກຂົ່ມໃຈ. ກິເລດເກີດຂຶ້ນແລ້ວ ຄວາມໂລບກໍຕາມ ຄວາມໂກດກໍຕາມ ຄວາມຟຸ້ງຊ່ານລຳຄານກໍຕາມ ຄອບງຳຈິດໃຈແລ້ວ ຂົ່ມມັນ ດ້ວຍການຈະເລີນສະມາທິແດ່ ດ້ວຍການຈະເລີນວິປັດສະນາແດ່. ສະນັ້ນ ທະໂມໃນທີ່ນີ້ນີ້ຈຶ່ງໝາຍລວມທັງຂັນຕິ ຄວາມອົດທົນ ທັງສະມາທິ ທັງວິປັດສະນາ. ເປັນຈັ່ງໃດອັນນີ້ເນາະ ໄມນີ້ເນາະ ບໍ່ເປັນຫຍັງດອກ ພວກແມ່ອອກຈັ່ງຊິຕັ້ງໃຈຟັງ ໄມໄດ້ຍິນແດ່ ບໍ່ໄດ້ຍິນແດ່. ທັນບໍ່? ຟັງທັນບໍ່? ຟັງທັນຢູ່ເນາະ. ຈື່ໄດ້ບໍ່ນີ້? ທານ ໂອ້ຍ ລືມລະ ອະຫິງສາ ສັນຍະມະ ທຳມະ ແລະ ສຸດທ້າຍກໍຄື ມາຕາປິຕຸອຸປັດຖານະ ການບຳລຸງລ້ຽງມານດາບິດາ. ສັນຕານັງ ພຣຳມະຈາຣິນັງ ເພິ່ນວ່າ ນີ້ເປັນຖານະຂອງບັນດິດຜູ້ປະເສີດ. ພຣຳມະຈາຣິນັງ ກໍຄືຜູ້ປະພຶດພົມມະຈັນ ຫຼື ຜູ້ປະເສີດ. ຜູ້ປະເສີດເຂົາເຮັດຖານະຫ້າຢ່າງນີ້. ສະຕັງ ເອຕານິ ຖານານິ ຍານິ ເສເວທະ ປັນດິໂຕ. ບັນດິດນັກປາດນັ້ນນະ ເພິ່ນເສບຖານະເຫຼົ່ານີ້ ອັນເປັນຂອງສັດບຸລຸດນີ້. ບັນດິດນັກປາດເພິ່ນເສບກໍຄືປະພຶດຢູ່ ມີການໃຫ້ທານຢູ່ ມີເມດຕາກະລຸນາຢູ່ເນາະ ສຳລວມໃນສິນ ຈະເລີນພາວະນາເພື່ອຂົ່ມກິເລດຢູ່ ແລະ ບຳລຸງລ້ຽງມານດາບິດາຢູ່. ອະລິໂຍ ທັດສະນະສຳປັນໂນ ບຸກຄົນຜູ້ເຮັດແບບນີ້ຊື່ວ່າເປັນອະລິຍະ ເປັນຜູ້ເຖິງພ້ອມດ້ວຍທິດຖິ ເຖິງພ້ອມດ້ວຍຄວາມເຫັນ. ແຕ່ບໍ່ໄດ້ໝາຍຄວາມວ່າເຮັດແບບນີ້ແລ້ວເປັນພະອະລິຍະເຈົ້າ ບໍ່ແມ່ນ. ອະລິຍະໂຕນີ້ແປວ່າປະເສີດ ເປັນຜູ້ປະເສີດ ບໍ່ໄດ້ແມ່ນພະອະລິຍະເຈົ້າ. ບຸກຄົນໃດຕັ້ງຢູ່ໃນຖານະເຫຼົ່ານີ້ ບຸກຄົນນັ້ນຊື່ວ່າເປັນຜູ້ປະເສີດ ເປັນຜູ້ມີຄວາມເຫັນຕົງ. ທັດສະນະສຳປັນໂນ ແປວ່າມີຄວາມເຖິງພ້ອມດ້ວຍທັດສະນະ ໝາຍເຖິງຄວາມເຫັນຖືກຕ້ອງຕົງ. ສະໂລກັງ ພະຊະເຕ ສິວັງ ເຂົາຍ່ອມເຂົ້າເຖິງ ຫຼື ຍ່ອມເສບໂລກຄືສະຫວັນ. ຕາຍໄປແລ້ວກໍເຂົ້າເຖິງສຸຄະຕິໂລກສະຫວັນ. ບຸກຄົນຜູ້ປະກອບດ້ວຍຖານະທັງຫ້າໃນຄາຖາ ຫຼື ຖານະສາມໃນພະສູດນະ ເຮົາກໍເອົາມາກວດສອບຕົວເອງ. ມື້ນີ້ເຈົ້າພາບນີ້ແຫຼະ ຕ້ອງກວດສອບຕົວເອງເບິ່ງວ່າ ຖານະທັງສາມ ຫຼື ຖານະທັງຫ້ານີ້ ເຮົາມີບໍ່? ຫາກບໍ່ມີເຮັດຈັ່ງໃດເຮົາຊິມີ? ກໍຕ້ອງຫາອາຫານຂອງມັນ. ອັນໃດນໍເປັນອາຫານຂອງທານ? ອັນໃດນໍເປັນອາຫານຂອງການບັນພະຊາ? ອັນໃດນໍເປັນອາຫານຂອງມາຕາປິຕຸອຸປັດຖານະ? ຟັງທຳນັ້ນແຫຼະຍາດໂຍມ. ຟັງທຳເລື້ອຍໆ ໃຫ້ເຂົ້າໃຈ ໃຫ້ເຫັນປະໂຫຍດ ແລ້ວໃຫ້ທານເອງຄົນເຮົາ. ຄັນຍັງບໍ່ເຫັນປະໂຫຍດ ຈ້າງກໍບໍ່ເຮັດເນາະ. ຕອນແຕ່ກ່ອນກໍຄືຊິເຕັ້ນແຕ່ລຳວົງແມ່ນບໍ່ ແມ່ພິມພອນ? ບ່ອນໃດກໍຊິໄປໝົດເນາະ. ໃຫ້ຕົງໃຫ້ຕິບກໍຊິບໍ່ວ່າແຫຼະ ເບິ່ງຊົງນີ້. ຕອນນັ້ນຍັງບໍ່ເຫັນປະໂຫຍດຂອງທານ ຂອງການເຮັດກຸສົນຄຸນງາມຄວາມດີ. ແຕ່ມື້ນີ້ເຮົາມາເຫັນແລ້ວ. ເປັນຫຍັງຈັ່ງເຫັນ? ໂອ້ຍ ໄດ້ອາໄສຟັງທຳຈາກຄູບາອາຈານອົງນີ້ແດ່ ອົງນັ້ນແດ່ ແມ່ນບໍ່? ເຂົ້າໃຈແລ້ວ ແຈ່ມແຈ້ງແລ້ວໃນທຳ ເຫັນວ່າອັນໃດມີຄຸນມີໂທດ ອັນໃດເປັນປະໂຫຍດບໍ່ເປັນປະໂຫຍດ ແລ້ວກໍຄ່ອຍໆລະຖິ້ມສິ່ງທີ່ບໍ່ເປັນປະໂຫຍດ. ເຖິງຍັງເຮັດຢູ່ກໍໃຫ້ມັນນ້ອຍລົງ. ສ່ວນສິ່ງທີ່ເປັນປະໂຫຍດຍັງບໍ່ມີກໍເຮັດໃຫ້ມີຂຶ້ນ, ມີຢູ່ແລ້ວກໍພອກພູນມັນ, ຮັກສາມັນເອົາໄວ້, ເຮັດໃຫ້ດີຍິ່ງໆຂຶ້ນໄປ. ມື້ນີ້ກໍນຳທຳມະສັ້ນໆດອກມາເວົ້າ ເພາະພໍ່ໃຫຍ່ເພິ່ນວ່າຢາກຈະສົນທະນານຳຈັກໜ່ອຍເນາະ. ກໍຈົບການກ່າວທຳເທົ່ານີ້ກ່ອນ. ຜູ້ໃດມີຄຳຖາມອັນໃດກໍສາມາດຖາມໄດ້. ໜຶ່ງ ສອງ ສາມ ເອົາ. ມີບໍ່? ທຳເຮົາ ຖາມເດີ ຂ້ອງໃຈນະ ເພິ່ນ ຄຸນແມ່ ມີບໍ່ ທຳງານ ແກງເຈ້ຍ ແກງເຈ້ຍ ເຂົ້າມາ ແກງເຈ້ຍ ມີບໍ່ລະ? ແມ່ນຫຍັງ ຢ່າເອົາໄປຕໍ່ໜ້າ ປາກເຊ ປາກເຊ ສະບາຍດີຂະໜາດປາກເຊ. ຮະ ຂະນ້ອຍ ຂະນ້ອຍຂໍໂອກາດນຳພະອາຈານເນາະ ຢາກຂໍຖາມໜ້ອຍໜຶ່ງເນາະ ວ່າເລື່ອງຜົນປະໂຫຍດຂອງມະນຸດເຮົານີ້ນະ ສະແຫວງຫາຄວາມສຸກນີ້ ເພາະວ່າຂະນ້ອຍຢາກຖາມໜ້ອຍໜຶ່ງເນາະ ຄວາມຕາຍເນາະ ຢາກໃຫ້ພະອາຈານສະແດງຄວາມຕາຍໃຫ້ຂະນ້ອຍ ເພາະວ່າຕໍ່ໜ້າໄປນີ້ຂະນ້ອຍຈັກຊິຈັ່ງໃດເນາະ ຄວາມຕາຍແລະຄວາມບໍ່ຕາຍຫັ້ນນະ ໂປດສະແດງໃຫ້ຂະນ້ອຍພໍເຂົ້າໃຈແດ່ ສາທຸເນາະ ເພາະວ່າ ເປັນຫຍັງຄືບໍ່ເຂົ້າໃຈຄວາມບໍ່ຕາຍກັບຄວາມຕາຍ? ເປັນຈັ່ງໃດຄວາມຕາຍ? ຊິຕາຍບໍ່ນີ້ພວກເຮົາ? ຮະ? ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ຄວາມຕາຍນີ້ມີຢູ່ສອງແບບນະ ຄວາມຕາຍແທ້ກັບຕາຍປອມ. ອັນນີ້ເວົ້າຊື່ໆດອກວ່າຕາຍປອມນະ ຄວາມຈິງກໍຄືຄວາມເກີດແລະດັບຫັ້ນນະ. ຄວາມຄິດມື້ກີ້ນີ້ເກີດດັບຫຼືຍັງ? ດັບໄປແລ້ວ ເອີ້ນວ່າຕາຍແລ້ວ. ເອີ້ນອີກຊື່ໜຶ່ງວ່າຂະນິກະມະລະນະ. ຂະນິກະມະລະນະແປວ່າຕາຍຊົ່ວຂະນະ. ຈິດດວງໜຶ່ງເກີດຂຶ້ນ ດັບໄປ ກໍເອີ້ນວ່າແຕກດັບແລ້ວ ຕາຍແລ້ວ ແມ່ນບໍ່? ຈິດດວງໜຶ່ງເກີດຂຶ້ນ ຈິດດວງໜຶ່ງດັບໄປ ຈິດດວງໜຶ່ງເກີດຂຶ້ນ ນີ້ເອີ້ນວ່າຂະນິກະມະລະນະ. ຂະນິກະມະລະນະແປວ່າຕາຍຊົ່ວຂະນະ. ບໍ່ທັນຕາຍແທ້ ຍັງຢູ່ໃນພົບ ຍັງຢູ່ໃນພົບເນາະ. ຄວາມຕາຍແທ້ທີ່ເຮົາໝາຍເຖິງກໍຄືຕາຍຈາກພົບນີ້ແມ່ນບໍ່? ຄືໝາຍເຖິງຈຸຕິຈິດ ຈຸຕິຈິດເກີດຂຶ້ນແລ້ວກໍດັບໄປ. ທຸກຄົນທີ່ເກີດມາແລ້ວຕາຍແນ່ນອນ ບໍ່ເຫຼືອເນາະ. ບໍ່ມີດອກຄົນບໍ່ຕາຍ. ພະພຸດທະເຈົ້າໄດ້ບອກວ່າ ນັດຖິ ຊາຕັດສະ ອະມະລະນັງ ແປວ່າຄວາມບໍ່ຕາຍຂອງຄົນເກີດມາແລ້ວບໍ່ມີດອກ ຕ້ອງຕາຍແນ່ນອນ. ຜູ້ໃດລະຜູ້ບໍ່ຕາຍ? ຜູ້ບໍ່ເກີດ. ຜູ້ບໍ່ເກີດເອີ້ນວ່າຜູ້ບໍ່ຕາຍ. ຄັນຍັງເກີດຢູ່ຄືຍັງຕ້ອງຕາຍ. ໂດຍທີ່ສຸດແມ້ແຕ່ພະອະລະຫັນຕະສຳມາສຳພຸດທະເຈົ້າຕາຍບໍ່? ເປັນຫຍັງເພິ່ນຈຶ່ງຕ້ອງຕາຍ? ເພາະເພິ່ນເກີດ. ອັນຕາຍແລ້ວເກີດ ເກີດແລ້ວຕາຍ ຕາຍແລ້ວເກີດ ເກີດແລ້ວຕາຍນີ້ ເພິ່ນເອີ້ນວ່າສັງສາລະວັດຕະ ແປວ່າການທ່ອງທ່ຽວໝູນວົນຢູ່. ເມື່ອມີການທ່ອງທ່ຽວໄປ ສຸກຫຼືທຸກ? ທຸກ. ທຸກ ທຸກຄືຫຍັງແດ່? ຄວາມເກີດກໍເປັນທຸກແລ້ວ ຊາຕິປິທຸກຂາ ຄວາມເກີດເປັນທຸກ. ຊະລາປິທຸກຂາ ຄວາມແກ່ນີ້ສຸກຫຼືທຸກນີ້ແມ່ຍາຍ? ທຸກບໍ່? ແນ່ ທຸກເນາະ. ຄວາມເຈັບປ່ວຍທຸກບໍ່? ທຸກ. ໂສກເສົ້າເສຍໃຈ ພິໄລລຳພັນ ທຸກ. ພໍ້ສິ່ງທີ່ບໍ່ໜ້າພໍໃຈ ທຸກ. ພັດພາກຈາກຂອງຮັກຂອງຊອບໃຈ ທຸກອີກ. ປາດຖະໜາສິ່ງໃດ ຫວັງສິ່ງໃດ ຜິດຫວັງ ທຸກ. ສຸດທ້າຍກໍຕາຍ. ເວົ້າງ່າຍໆ ຄືເກີດມາເພື່ອທຸກພວກເຮົານີ້. ເກີດ 100 ເທື່ອກໍທຸກ 100 ເທື່ອ, ເກີດ 1000 ເທື່ອກໍທຸກ 1000 ເທື່ອ. ຢາກທຸກຈັກເທື່ອລະພວກເຮົາ? ແມ່ໄຊຍະພອນຢາກທຸກຈັກເທື່ອ? ບໍ່ຢາກທຸກ ກໍຄືບໍ່ຕ້ອງເກີດ ບໍ່ຕ້ອງເກີດ. ຄັນໝູ່ດ່າ ຕາຍຢ່າໄດ້ຜຸດຢ່າໄດ້ເກີດເດີ ສາທຸ ໃຫ້ເວົ້າຈັ່ງຊີ້. ບໍ່ຢາກເກີດ ພໍເກີດມາແລ້ວລະ ຂ້ອຍມີຕາ ຂ້ອຍຕ້ອງໄຫ້ ຂ້ອຍຕ້ອງເຫັນສິ່ງທີ່ຂ້ອຍບໍ່ມັກ ຂ້ອຍຕ້ອງບໍ່ໄດ້ເຫັນສິ່ງທີ່ຂ້ອຍມັກ ຂ້ອຍຕ້ອງທຸກ ບອກຕົວເອງແບບນີ້. ສະນັ້ນ ນັກປາດທັງຫຼາຍຢ້ານຄວາມເກີດ, ຄົນໂງ່ເຂົາຢ້ານຄວາມຕາຍ. ຢ້ານບໍ່ຕາຍ? ພວກເຮົານີ້ຢ້ານຕາຍບໍ່? ແນ່ ບໍ່ເລີຍ. ເພາະວ່າລັດໄວ້ແລ້ວວ່າ ຄົນໂງ່ເຂົາຢ້ານຕາຍ. ຄວາມຈິງລະຢ້ານ ພວກເຮົານີ້ ຢ່າໄປເວົ້າເຖາະ ເຮົາກໍຍັງວ່າທຸກ ທຸກນີ້ ຜູ້ໃດມັກທຸກ? ບໍ່ມັກ ຄືເຮົາຢ້ານນັ້ນແຫຼະ ຢ້ານຕາຍ ບໍ່ຢາກຕາຍ ແມ່ນບໍ່? ແຕ່ນັກປາດບັນດິດບໍ່ຢາກເກີດ ເພາະຄວາມເກີດຊັກນຳຄວາມຕາຍມາຫາ ຊັກນຳຄວາມທຸກນານາປະການມາໃຫ້. ເປັນຫຍັງຄົນຈຶ່ງຖືກຕັດແຂນຕັດຂາ? ຍ້ອນເກີດມາແລ້ວມີແຂນມີຂາ. ເປັນຫຍັງຈຶ່ງເປັນໂລກຕັບໂລກປອດ? ຍ້ອນເກີດມາແລ້ວມີຕັບມີປອດ. ເປັນຫຍັງຈຶ່ງເປັນກະເພາະ? ມັນມີຢູ່ນີ້. ເປັນຫຍັງຈຶ່ງເປັນມະເຮັງ? ມັນມີຮ່າງກາຍຢູ່ນີ້. ມັນເປັນທຸກ. ຄັນເຈົ້າບໍ່ຢາກທຸກ ວິທີການດຽວຄືເຈົ້າບໍ່ຕ້ອງເກີດ ບໍ່ຕ້ອງມີ. ເຮັດຈັ່ງໃດບັດນີ້ຈັ່ງບໍ່ເກີດ? ອັນນີ້ສຳຄັນເນາະ. ຫຼາຍໆຄົນກໍບໍ່ຢາກເກີດແລ້ວ ອາດຕະມາວ່າເລີ່ມໄດ້ຟັງຄວາມທຸກແລ້ວເລີ່ມບໍ່ຢາກເກີດແລ້ວ. ແຕ່ວ່າບໍ່ແມ່ນບໍ່ຢາກແລ້ວມັນຈະບໍ່ເກີດ. ມັນຕ້ອງມີເຫດຂອງມັນ. ເຫດຂອງຄວາມບໍ່ເກີດກໍຄືການກຳຈັດກິເລດ. ຄັນຍັງມີກິເລດຢູ່ ເໝືອນກັບພວກເຮົານີ້ນະ ພວກເຮົາມີມັນຕົ້ນດຽວນີ້ ເວົ້າຜູ້ຂາຍມັນຕົ້ນນີ້ແຫຼະ. ມັນຕົ້ນມັນຍັງບໍ່ຖືກສັບ ຍັງບໍ່ຖືກຕາກແດດ ຍັງບໍ່ຖືກບົດ ເອົາໄປຖິ້ມລົງທີ່ດິນ ຝົນຕົກລົງໃສ່ ເປັນຈັ່ງໃດ? ງອກຂຶ້ນອີກ. ເຮົາໄປພາວະນາ ຢ່າງອກເດີ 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 ໄປບະໄວ້ເລີຍ ບໍ່ຕ້ອງງອກ ບໍ່ຕ້ອງງອກ ເປັນໄປໄດ້ບໍ່? ບໍ່ໄດ້ ເພາະມັນມີເຫດຂອງມັນ ມັນກໍຕ້ອງງອກຂຶ້ນ. ອ້າວ ບັດນີ້ມັນຕົ້ນສັບມາແລ້ວ ຕາກແດດໃຫ້ແຫ້ງ ບົດເປັນຜົງ ໂຮຍໄປນຳລົມ. ຝົນຕົກດີປານໃດ ເກີດບໍ່? ບໍ່ເກີດແລ້ວ. ໃສ່ປຸຍດີປານໃດ ເກີດບໍ່? ບໍ່ເກີດ. ຍ້ອນຫຍັງ? ໝົດເຊື້ອ. ຄືກັນເລີຍ ໄອ້ເຊື້ອຄືຄວາມເກີດຂອງສັດທັງຫຼາຍນີ້ນະ ກໍຄືອະວິດຊາ ແລະ ຕັນຫານີ້. ພະພຸດທະເຈົ້າໄດ້ບອກວ່ານີ້ ຕັນຫາປຽບສະເໝືອນກັບຢາງ ປຽບສະເໝືອນເຊື້ອເນາະ. ເມື່ອມີຕັນຫາຢູ່ ວິນຍານກໍຢ່າງລົງ ຢ່າງລົງສູ່ພົບ. ເມື່ອວິນຍານຢ່າງລົງສູ່ພົບ ມັນກໍງອກງາມຂຶ້ນມາອີກ ທຸກຫັ້ນນະ ທຸກນັ້ນແຫຼະງອກງາມ. ມີຕາຂຶ້ນມາກໍທຸກຍ້ອນຕານີ້ແຫຼະ ມີຫູມາກໍທຸກຍ້ອນຫູນີ້ແຫຼະ ມີດັງມາກໍທຸກຍ້ອນດັງນີ້ ມີລີ້ນມາກໍທຸກຍ້ອນລີ້ນ ມີກາຍກໍທຸກຍ້ອນກາຍ ແລະ ຕ້ອງຕາຍ ຕ້ອງແຕກທຳລາຍ. ເພາະສະນັ້ນ ຄົນທີ່ບໍ່ຢາກຕາຍກໍຄື ຕ້ອງຈະເລີນກຸສົນໃຫ້ກຳຈັດອະວິດຊາ ແລະ ຕັນຫາ. ແມ່ນຫຍັງລະຈະກຳຈັດ? ອັນອື່ນບໍ່ມີນອກຈາກນິບພານ. ນິບພານເທົ່ານັ້ນກຳຈັດກິເລດ. ແຕ່ວ່ານິບພານນີ້ບໍ່ໄດ້ເກີດຂຶ້ນເອງ ເພາະນິບພານບໍ່ມີການເກີດ. ນິບພານນີ້ນະ ບຸກຄົນຈະຮູ້ໄດ້ດ້ວຍການຈະເລີນ ສິນ ສະມາທິ ປັນຍາ. ເຮົາເອີ້ນວ່າອະລິຍະມັກມີອົງແປດ. ເມື່ອເຈົ້າຈະເລີນອະລິຍະມັກອັນປະກອບດ້ວຍອົງແປດສົມບູນ ມື້ໃດນິບພານປາກົດ ກິເລດຫາຍ. ເມື່ອກິເລດຫາຍ ພົບຊາດໜ້ອຍລົງ. ຕອນໂສດາປັດຕິມັກຄະປັນຍາ ໂສດາປັດຕິມັກເກີດຂຶ້ນ ຮູ້ນິບພານແລ້ວ. ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ອິດສາ ທິດຖິຫາຍ ພົບຊາດມັນໜ້ອຍລົງ. ແທນທີ່ຈະເກີດອີກຈັກກີ່ຊາດ ບໍ່ຮູ້ລະນັບບໍ່ຖ້ວນ ແຕ່ເຫຼືອແຄ່ເຈັດຊາດເປັນຢ່າງນີ້. ຈະເລີນກຸສົນຈົນມັກທີສອງເກີດຂຶ້ນ ແທນທີ່ຈະມາເກີດອີກເຈັດຊາດ ມາແຄ່ຊາດດຽວ. ຈະເລີນກຸສົນຕໍ່ ບັນລຸມັກທີສາມ ປະຫານລາຄະ ກາມະລາຄະ ປະຫານໂທສະຄືພະຍາບາດ ເດັດຂາດ ບໍ່ກັບມາເກີດແລ້ວ ບໍ່ຕ້ອງມາມີຮ່າງກາຍໃຫ້ໂລກໄພໄຂ້ເຈັບ ບໍ່ມີ. ພຸ້ນໄປເກີດກໍເກີດເປັນພົມ ເກີດເປັນພົມແລ້ວຈະປະລິນິບພານຢູ່ພົມມະໂລກ. ແຕ່ຖ້າຫາກບຸກຄົນຈະເລີນກຸສົນຍິ່ງກວ່າຫັ້ນ ບັນລຸມັກທີສີ່ ບັນລຸເປັນພະອະລະຫັນ ດັບໝົດ ອະວິດຊາຕັນຫາດັບໝົດ ບໍ່ມີການເກີດອີກ. ຊິມີທຸກບໍ່ລະ ບໍ່ມີການເກີດອະ? ບໍ່ມີທຸກ. ແຕ່ພວກເຮົານີ້ຍັງມີຢູ່ ເຮົາກໍເລີຍຕ້ອງເກີດ ແກ່ ເຈັບ ຕາຍ ເກີດ ແກ່ ເຈັບ ຕາຍ. ເຖິງຈະເກີດ ແກ່ ເຈັບ ຕາຍແບບໃດກໍຕາມ ຍາດໂຍມເອີຍ ຄົນສະຫຼາດກັບຄົນບໍ່ສະຫຼາດມັນຕ່າງກັນ. ພະພຸດທະເຈົ້າເຄີຍຕັດໄວ້ໃນອຸທະຍະສູດ ພະພຸດທະເຈົ້າບອກວ່າ ຝົນກໍຕົກດຸໆເນາະ ຊາວນາເຮັດນາດຸໆ ກະສິກອນຫວ່ານໄຖດຸໆ ຝົນຕົກດຸໆ ເຂົ້າກ້າອອກງາມດຸໆ ຄົນຂໍທານກໍໄປຂໍທານດຸໆ ຖານະບໍ່ດີໃຫ້ດຸໆ ໃຫ້ດຸໆ ໄປສະຫວັນດຸໆ ລູກງົວເຂົ້າໄປຫາແມ່ງົວດຸໆ ແມ່ນບໍ່? ຄົນຕ້ອງການນົມງົວກໍລີດນົມງົວດຸໆ ສັດທັງຫຼາຍລຳບາກດີ້ນລົນດຸໆ ຄົນໂງ່ເຂົາເຂົ້າເຖິງຂັນດຸໆ ພະພຸດທະເຈົ້າເວົ້າຈັ່ງຊີ້ເດ້. ສັດທັງຫຼາຍເກີດມາແລ້ວກໍຕ້ອງຕາຍດຸໆ ຄົນທັງຫຼາຍນຳຊາກສົບໄປຖິ້ມຢູ່ປ່າຊ້າດຸໆ ແຕ່ບັນດິດເຖິງຈະເກີດມາແລະຕາຍດຸໆ ກໍເກີດມາເພື່ອສະແຫວງຫາມັກ ສະແຫວງຫາຫົນທາງອອກຈາກທຸກແລ້ວບໍ່ເກີດອີກ. ໃຫ້ຄົນໂງ່ເຂົານີ້ລະ ເກີດຕາຍ ເກີດຕາຍ ໃຫ້ກະດູກທັບຖົມແຜ່ນດິນນີ້ ບໍ່ມີປະໂຫຍດອີ່ຫຍັງ. ເກີດແລ້ວຕາຍ ເກີດແລ້ວຕາຍຢູ່ນີ້ແຫຼະ ເກີດແລ້ວຕາຍຢູ່ນີ້ແຫຼະ ໂງ່ເຂົາເບົາປັນຍາຢູ່ນີ້ແຫຼະ. ແຕ່ຄົນສະຫຼາດບໍ່ແມ່ນ ສະແຫວງຫາທາງພົ້ນທຸກ. ເຮັດຈັ່ງໃດລະແມ່ຍ່າຈຶ່ງຊິພົ້ນທຸກໄດ້ ຈັ່ງເຫັນທາງມັນ? ກໍຕ້ອງຟັງທຳ. ເກີດມາແລ້ວກໍຕາຍຄືກັນເບິດນັ້ນແຫຼະ ຄົນດີກໍຕາຍ ຄົນຊົ່ວກໍຕາຍ ຄົນລວຍກໍຕາຍ ຄົນທຸກກໍຕາຍ ຜູ້ເຖົ້າກໍຕາຍ ເດັກນ້ອຍກໍຕາຍ ຕາຍຄືກັນໝົດ. ແຕ່ວ່າຕ່າງກັນ ແຕ່ວ່າຜູ້ໃດເປັນບັນດິດນັກປາດ ບໍ່ຢາກແຄ່ເກີດມາແລະຕາຍໃຫ້ກະດູກທັບຖົມແຜ່ນດິນຖິ້ມຊື່ໆ ເກີດມາແລ້ວໃຫ້ໄດ້ປັນຍາ ໄດ້ປັນຍາ ສັ່ງສົມປັນຍາເລື້ອຍໆແລ້ວ ກຳຈັດກິເລດ ພົ້ນຈາກທຸກ. ຄວາມຕ່າງກັນມັນມີເທົ່ານີ້. ເອົາ ຍົກມືເບິ່ງດູບັດນີ້ ຜູ້ໃດເປັນບັນດິດບັດນີ້? ຮະ? ຜູ້ໃດເກີດມາສັ່ງສົມເພື່ອຈະອອກຈາກທຸກອະ? ບໍ່ມີເລີຍຫວາ? ໂອ້ຍ ມີແຕ່ຄົນປຶກພວກເຮົານີ້ ຢາກຕາຍແລ້ວກະດູກທັບຖົມແຜ່ນດິນ. ແມ່ອອກແປເຂົາຜູ້ໜຶ່ງແລ້ວນີ້ນະ. ພວກເຮົາຕ້ອງເກີດມາສະແຫວງຫາມັກ ສະແຫວງຫາຫົນທາງອອກຈາກທຸກ ສັ່ງສົມສຸດຕະເອົາໄວ້ຫຼາຍໆ. ເມື່ອສຸດຕະມີ ສີນຈະດີຂຶ້ນ ສະມາທິຈະດີຂຶ້ນ ວິປັດສະນາຈະດີຂຶ້ນ ກໍເກື້ອກູນແກ່ການອອກຈາກທຸກເນາະ. ອັນນີ້ກະບໍ່ຮູ້ວ່າຕອບຕົງໃຈເພິ່ນບໍ່ເດີ ແຕ່ກະເວົ້າຕາມຄວາມເປັນຈິງນີ້ແຫຼະໃຫ້ຟັງ ວ່າຄວາມຕາຍທຸກຄົນມີ ຕ່າງກັນກໍແຕ່ວ່າ ຄົນສະຫຼາດກັບຄົນບໍ່ສະຫຼາດ ຕາຍຕ່າງກັນ ຄະຕິຕ່າງກັນ. ຄຳວ່າຕາຍຕ່າງກັນກໍຄືຕາຍຢ່າງມີປະໂຫຍດ. ບັນດິດນີ້ນະ ຄັນຄົນໂງ່ເຂົາກະປ່ອຍໃຫ້ກະດູກທັບຖົມແຜ່ນດິນ ແລ່ນນຳລາບສັກກາລະຄຳສັນລະເສີນ ແລ່ນນຳຄວາມສຸກອັນຫຼອກລວງເຮົາໃຫ້ຕິດຢູ່ໃນກັບດັກຂອງມັນນີ້ແຫຼະ ກໍຕ້ອງຢູ່ກັບມັນຕະຫຼອດ. ອັນນີ້ຄົນບໍ່ມີປັນຍາ. ຄັນພວກເຮົາກໍຈະໄປແລ່ນນຳຫຼາຍພວກເຮົານີ້ ແຕ່ບໍ່ແມ່ນບໍ່ໃຫ້ມີ. ມັນປາສະຈາກບໍ່ໄດ້ ເພາະມັນເປັນທຳຄູ່ໂລກເນາະ. ແຕ່ພວກເຮົາຕ້ອງເຂົ້າໃຈມັນ ຢ່າສູ່ໄປແລ່ນນຳມັນຈົນລືມວ່າເຮົາຕ້ອງອອກຈາກມັນເດ້ ບໍ່ເຮົາຈະທຸກແສນສາຫັດເນາະ. ມີຄຳຖາມອື່ນອີກບໍ່? ທາງນັ້ນເດມີບໍ່? ພໍ່ນ້ອງຄື ລູກພໍ່ນ້ອງຄື ບໍ່ ມີຫຍັງຂ້ອງໃຈກໍຖາມມາ. ທາງນັ້ນເດ ມີບໍ່? ຝ່າຍກົງສີໂດນເຮົາເດ ມີບໍ່? ແມ່ເຈ້ຍເຮົາເນາະ ແມ່. ໂດຍ ຂໍນ້ອມນະມັດສະການພະອາຈານ ພ້ອມດ້ວຍຄະນະສົງທຸກອາດທຸກອົງ. ທາງຂ້ານ້ອຍຊິຖາມນີ້ ຂ້ານ້ອຍກໍຖາມສະເພາະຂ້ານ້ອຍຜູ້ດຽວ ແຕ່ຂໍໃຫ້ເປັນແມ່ໄດ້ຟັງນຳເນາະ. ຂ້ານ້ອຍເປັນຄົນອາພາດເນາະ ເຈັບໄຂ້ນີ້ແຫຼະ ຂ້ານ້ອຍກໍຮູ້ວ່າສິ່ງທັງຫຼາຍນັ້ນມາແຕ່ເຫດ. ຂ້ານ້ອຍຂໍຄວາມກະຈ່າງແຈ້ງວ່າຊິປະຕິບັດແນວໃດເພື່ອປະເຊີນກັບໄພໃຫຍ່ທີ່ຈະມາເຖິງຄືຄວາມຕາຍ. ຂ້ານ້ອຍສາທຸ. ອັນໃດກໍ ຂ້ານ້ອຍຂໍອັນທຳມະນຳພະອາຈານ ເພື່ອເຮົາທີ່ຈະຕຽມຕົວແບບໃດທີ່ຈະປະເຊີນກັບໄພໃຫຍ່ຄືຄວາມຕາຍ ຂ້ານ້ອຍ. ຕຽມໂຕກ່ອນຕາຍ, ຕຽມກາຍກ່ອນແຕ່ງ, ຕຽມນ້ຳກ່ອນແລ້ງ, ຕຽມແບ້ງກ່ອນອອກເດີນທາງ. ນີ້ຜູ້ເຖົ້າເວົ້ານີ້ບໍ່ແມ່ນບໍ່ມີຄວາມໝາຍເດ້. ຕຽມໂຕກ່ອນຕາຍກໍຄືເຮັດກຸສົນເດີລູກເດີຫຼານເດີ. ຕຽມກາຍກ່ອນແຕ່ງ, ຄົນຈະແຕ່ງງານຕ້ອງມີບໍລິກຳຂອງການແຕ່ງ, ຕ້ອງຕຽມແມ່ນບໍ່? ຕຽມນ້ຳກ່ອນແລ້ງກໍຄືຢ່າຖ້າໃຫ້ມັນແລ້ງແລ້ວຈັ່ງຊອກຫານ້ຳ. ຄືກັນແຫຼະ, ເຮົາຍັງມີຊີວິດຢູ່, ຍັງມີເຫື່ອແຮງ, ມີກຳລັງຢູ່, ຢ່າຖ້າໃຫ້ມັນໝົດກຳລັງ, ໝົດເຫື່ອແຮງ ຈຶ່ງຢາກເຮັດບຸນ. ເພິ່ນເຕືອນເຮົານີ້ນະ. ຕຽມແບ້ງກ່ອນຈະອອກເດີນທາງ. ເຮົາຍັງຕ້ອງເດີນທາງໄກ ສັງສາລະວັດນີ້ ຍັງຕ້ອງເດີນທາງໄກ. ຄຳວ່າຕຽມແບ້ງຄືຕຽມເງິນກ່ອນອອກເດີນທາງ ໝາຍເຖິງສະບຽງທາງ. ຖ້າຫາກເຮົາບໍ່ຕຽມນີ້ ເກີດມາພົບຊາດຕໍ່ໄປ ເຮົາທຸກກວ່ານີ້ ລຳບາກກວ່ານີ້ ຮັບໄດ້ບໍ່ລະ? ຂະໜາດຊາດນີ້ກໍຍັງພໍແຮງແລ້ວນີ້ ແມ່ນບໍ່? ເພິ່ນກໍເລີຍເຕືອນແບບນີ້. ສະນັ້ນການຕຽມຕົວຕາຍກໍຄື ໃຫ້ມັນໄດ້ປະໂຫຍດຈາກຊີວິດທີ່ຍັງເຫຼືອຢູ່ນີ້ໃຫ້ຫຼາຍທີ່ສຸດ. ຕ້ອງຕຽມຕົວແບບນີ້. ກຸສົນຕ້ອງເກີດຂຶ້ນ. ອະໂມຄັງ ທິວະສັງ ກະຍິລາ ອັບເປນະ ພະຫຸເກນະວາ ຍັງຍັງ ວິວະຫະເຕ ຣັດຕິ ຕະທູນັນ ຕັດສະ ຊີວິຕັງ. ບຸກຄົນຜູ້ເປັນບັນດິດ ຄວນເຮັດຄືນວັນໃຫ້ເປັນຄືນວັນທີ່ບໍ່ເຫຼວເປົ່າ ບໍ່ເປົ່າປະໂຫຍດ ດ້ວຍການຈະເລີນກຸສົນຫຼາຍແດ່ໜ້ອຍແດ່ຕາມສົມຄວນ. ເພາະວ່າຄືນວັນລ່ວງໄປ ລ່ວງໄປ ຊີວິດຂອງສັດທັງຫຼາຍກໍສັ້ນເຂົ້າໄປເທົ່ານັ້ນ. ສັ້ນເຂົ້າເລື້ອຍໆເດ້ພວກເຮົານີ້ນະ. ແລະບໍ່ແມ່ນວ່າຈະປ່ວຍແລ້ວຈັ່ງຄ່ອຍຕາຍ ບໍ່ແມ່ນເດ້. ຜູ້ບໍ່ປ່ວຍຕາຍກ່ອນຄົນປ່ວຍກໍຫຼາຍ ແມ່ນບໍ່? ສະນັ້ນທີ່ມັນຍັງມີຢູ່ນີ້ນະ ຊີວິດທີ່ຍັງມີຢູ່ນີ້ ອັນໃດລະຈະມາເປັນປະໂຫຍດປະດັບຈິດປະດັບໃຈຂອງເຮົາຫຼາຍທີ່ສຸດ? ກຸສົນຄຸນງາມຄວາມດີຂໍ້ໃດ? ປ່ວຍກໍຄິດດີໄດ້ ເວົ້າດີໄດ້ ເຮັດດີໄດ້ ແມ່ນບໍ່? ຕົງກັນຂ້າມ ບໍ່ປ່ວຍເລີຍ ແຂງແຮງ ເວົ້າຊົ່ວໄດ້ບໍ່? ຄິດຊົ່ວໄດ້ບໍ່? ເຮັດຊົ່ວໄດ້ບໍ່? ໄດ້ຄືກັນ. ສະນັ້ນ ສຸຂະພາບຮ່າງກາຍຢ່າໃຫ້ມາເປັນບັນຫາເນາະ, ຢ່າໃຫ້ເປັນບັນຫາໃນການຈະເລີນກຸສົນຂອງເຮົາ. ເຮົາເຮັດແນວໜຶ່ງບໍ່ໄດ້ ເຮົາຕ້ອງເຮັດແນວໜຶ່ງ. ແລ້ວເຈົ້າໄປນຳໝູ່ບໍ່ໄດ້ ເຈົ້າກໍຕ້ອງຝຶກຄິດດີ, ຝຶກຄິດດີ, ຄິດແຕ່ແນວດີໆ, ມີແຕ່ຈິດໃຈໂອບເອື້ອອາລີຕໍ່ຄົນອື່ນ, ປາດຖະໜາແຕ່ຄວາມສຸກໃຫ້ເກີດຂຶ້ນກັບຄົນທີ່ຢູ່ອ້ອມຂ້າງຫັ້ນ ຫຼືບຸກຄົນໃດບຸກຄົນໜຶ່ງທີ່ມີໃນໂລກນີ້ ປາດຖະໜາດີຕໍ່ເຂົາ. ກຳຈັດຄວາມຄິດບຽດບຽນ, ມີແຕ່ຄວາມອີດູກູນາຄົນອື່ນ. ເວລາຄົນອື່ນໄດ້ດີມີສຸກ ເຂົາເຮັດບຸນກຸສົນກໍສາທຸການນຳເຂົາ ກໍໄດ້ແລ້ວເດ້ບຸນນະ, ມັນຊິໄປຍາກອີ່ຫຍັງ ແມ່ນບໍ່? ບໍ່ແມ່ນວ່າປ່ວຍແລ້ວເຮັດບໍ່ໄດ້ ບໍ່ແມ່ນ, ທຸກແລ້ວເຮັດບໍ່ໄດ້ ກໍບໍ່ແມ່ນອີກແຫຼະ. ກຸສົນຄຸນງາມຄວາມດີມັນສາມາດເຮັດໄດ້ຕະຫຼອດ. ຄັນທ່ານຄົນທີ່ຈະຕ້ອງຕາຍ ມີຄວາມຕາຍເປັນເບື້ອງໜ້າພວກເຮົານີ້ນະ, ພະພຸດທະເຈົ້າບອກວ່າ ສັບເພ ມັດຈຸປະລາຍະນາ, ສັດທັງຫຼາຍທັງປວງມີຄວາມຕາຍເປັນເບື້ອງໜ້າໝົດ. ຕຽມຕົວຕາຍໃຫ້ດີ. ເວລາຕາຍລະຕາຍແຊບໆ ເຄີຍໄດ້ຍິນບໍ່ແມ່ຍ່າ? ຢາກຕາຍແຊບໆບໍ່? ຢາກຕາຍແຊບໆ ຄືຕາຍແບບຄົນມີສະຕິ ມີປັນຍາ, ຕາຍແບບຄົນມີບຸນ. ຄົນທີ່ເຂົາບໍ່ໄດ້ສ້າງບຸນກຸສົນເອົາໄວ້, ບໍ່ໄດ້ສ້າງເຄື່ອງຕ້ານທານເອົາໄວ້, ເຂົາຢ້ານກົວຕໍ່ຄວາມຕາຍ, ເພາະຫຼັງຈາກຕາຍແລ້ວເຂົາຈະໄປອະບາຍທຸກຄະຕິວິນິບາດນະລົກ. ແຕ່ຖ້າຫາກວ່າເຂົາໄດ້ສ້າງນ້ຳກະທຳບຸນໄວ້ແລ້ວ, ເຮັດຈິດໃຈໃຫ້ດີໄວ້ແລ້ວ, ເຂົາບໍ່ຢ້ານ. ອາດຕະມາເລີຍມັກເວົ້າເລື່ອງຂອງແມ່ອອກໜຶ່ງໄປຫາອາດຕະມາ. ລູກກໍຍັງນ້ອຍໆ ພໍດີຍ່າງເປັນນີ້ແຫຼະ, ໄປກັບຜົວ. ເຂົ້າໄປຫາອາດຕະມາ, ອາຈານ ເສຍເຄາະໃຫ້ຂ້ານ້ອຍແດ່ ວ່າຊັ້ນ. ເສຍເຄາະໃຫ້ຂ້ານ້ອຍແດ່, ຜູກແຂນໃຫ້ຂ້ານ້ອຍແດ່. ອາຈານກໍເລີຍບອກວ່າ ແມ່ອອກ ອາດຕະມາບໍ່ມີຝ້າຍຜູກແຂນເດ້, ອາດຕະມາມີແຕ່ຝ້າຍຜູກໃຈ. ເອົາຢູ່ບໍ່ ຝ້າຍຜູກໃຈນີ້ນະ? ໃຈຂອງແມ່ອອກບໍ່ເຂັ້ມແຂງ, ດຽວນີ້ແມ່ອອກເລີຍຢ້ານ, ຢ້ານກົວຕໍ່ໄພ. ຄັນຄົນຖືກຜູກໃຈແລ້ວໃຈເຂັ້ມແຂງແລ້ວ ມັນຈະບໍ່ຢ້ານ. ເປັນຫຍັງແມ່ອອກຈຶ່ງຢ້ານຕາຍ ກໍຖາມລາວ. ລູກກໍຍັງນ້ອຍໆ, ທຸລະກິດການງານກຳລັງເຮັດ ກຳລັງສ້າງ ກຳລັງໄປໄດ້ດີ, ບໍ່ຢາກຕາຍ. ອາດຕະມາກໍເລີຍບອກວ່າ ແມ່ອອກ ອາດຕະມາຈະເວົ້າໃຫ້ແມ່ອອກຟັງເດີ. ສົມມຸດວ່າແມ່ອອກນີ້ນະ ມີລົດຮຸ່ນໃດຄັນໜຶ່ງ, ຄັນຮ້າງໆ, ແອກໍບໍ່ມີ, ໝໍ້ນ້ຳຕ້ອງເຕີມຕະຫຼອດຈັ່ງໄປໄດ້, ຊິຂີ່ຕອນໃດຕ້ອງໃຫ້ຄົນຍູ້ຈັ່ງຂີ່ໄປໄດ້. ຫາກວ່າມີມື້ໜຶ່ງ ມີຄົນເອົາລົດແລນໂລເວີ ແລນຄຣູເຊີ ມາໃຫ້ແມ່ອອກ ເຕີມນ້ຳມັນໃຫ້ໃຊ້ຕະຫຼອດຊີວິດ, ຈ້າງຄົນຂັບໃຫ້ຢ່າງດີໃຫ້ໃຊ້ຕະຫຼອດຊີວິດ, ບຳລຸງຮັກສາມັນໃຫ້ຕະຫຼອດຊີວິດ, ແຕ່ແມ່ອອກຕ້ອງປ່ຽນລົດຮຸ່ນໃດຄັນອີຮ້າງນັ້ນຖິ້ມ, ແມ່ອອກຊິເອົາບໍ່? ອາດຕະມາກໍເລີຍຖາມເພິ່ນນະ. ເພິ່ນກໍບອກວ່າ ເອົາ ຂ້ານ້ອຍ ວ່າຊັ້ນ. ເອົາ ເປັນຫຍັງຄືເອົາລະ? ເອົາ ກໍລົດຂ້ານ້ອຍມັນຮ້າງແລ້ວເດ້ ກໍເອົາຄັນໃໝ່. ຊັ້ນໃດກໍຊັ້ນນັ້ນແມ່ອອກ, ຕອນນີ້ແມ່ອອກຖືກມະເຮັງກິນເບິດແລ້ວ. ບໍ່ຕ່າງຫຍັງຈາກລົດຮຸ່ນໃດຄັນຮ້າງໆນັ້ນ, ເວລາຈະລຸກຈະຍໍນີ້ ຄົນອື່ນຕ້ອງໄດ້ໂຈມຂຶ້ນ. ເວລາຊິໄປໃສໄດ້ຕ້ອງກິນຢາເຂົ້າໄປ ເໝືອນກັບຕ້ອງເຕີມນ້ຳຕະຫຼອດຫັ້ນນະເນາະ. ຖືກໂຈມຂຶ້ນເໝືອນກັບຄົນໃດທີ່ຕ້ອງຖືກໝູ່ຍູ້ຕະຫຼອດຈັ່ງໄປໄດ້. ຮ່າງກາຍກໍເຈັບໆປວດໆຢູ່ ເໝືອນກັບຢູ່ບ່ອນທີ່ບໍ່ມີແອນັ້ນ. ຫາກແມ່ອອກມີບຸນແລ້ວ ຕາຍໄປແມ່ອອກກໍໄປເກີດເປັນເທວະດາໃນສະຫວັນ ເຫາະເຫີນເດີນອາກາດໄດ້ ມີວິມານຢູ່ ຮູບ ສຽງ ກິ່ນ ລົດ ສຳຜັດທີ່ເປັນທິບ ອາຍຸ ວັນນະ ຄວາມສຸກ ກຳລັງອັນເປັນທິບທັງໝົດ. ບໍ່ດີບໍ່ແມ່ອອກ? ຄວາມຕາຍມັນບໍ່ແມ່ນເລື່ອງທີ່ໜ້າຢ້ານກົວ ເໝືອນກັບນອນຫຼັບແລ້ວຕື່ນ. ຄວາມຕາຍບໍ່ແມ່ນເລື່ອງທີ່ໜ້າຢ້ານກົວເລີຍ ເໝືອນກັບຫຼັບແລ້ວຕື່ນຊື່ໆນີ້ນະ. ແມ່ອອກຊິໄປຢ້ານຫຍັງ ຄັນແມ່ອອກມີບຸນແລ້ວ? ໂອ້ ລາວສະບາຍໃຈຂຶ້ນເດ້ ແຕ່ກໍບໍ່ກັບມາຫາອາດຕະມາອີກເລີຍ. ບໍ່ຮູ້ວ່າເພິ່ນຢູ່ບ້ານໃດຊ້ຳ ຕອນນັ້ນກໍລືມແລ້ວ ຖາມຊື່ບ້ານເພິ່ນກໍໄດ້ ແລ້ວກໍບໍ່ເຫັນມາຫາອີກເລີຍ. ສົງໄສຄືຊິໄປເປັນເທວະດາແລ້ວແຫຼະ ຄັນບໍ່ໄປນະລົກກໍໄດ້. ສະນັ້ນເດີ ຕຽມໂຕກ່ອນຕາຍກໍຄືຕຽມສະບຽງບຸນກ່ອນຕາຍ ແລະ ໃສ່ໃຈຢູ່ສະເໝີວ່າ ຂ້ອຍຈະຕາຍແລ້ວ ຂ້ອຍຈະຕາຍແລ້ວ ມັນຈະບໍ່ຢ້ານຕາຍ. ດຽວນີ້ເຮົານີ້ຄິດວ່າຄວາມຕາຍເປັນອັບປະມົງຄົນ ດຽວນີ້ຄັນເວົ້າເລື່ອງຄວາມຕາຍຢ່າເວົ້າແມ ເວົ້າແນວບໍ່ເປັນມົງຄົນຫຼາຍ ປຶກເຈົ້າຫັ້ນນະ. ພະພຸດທະເຈົ້າລະບອກ ພິກຂຸທັງຫຼາຍ ມໍລະນານຸສະຕິອັນບຸກຄົນຈະເລີນກະທຳໄວ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ຢ່າງລົງເຖິງຄວາມສິ້ນອາສະວະໂດຍລຳດັບ. ພຸ້ນນະ ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດ ເພື່ອຄວາມດັບທຸກ ເພື່ອຄວາມຮູ້ແຈ້ງ ເພື່ອພະນິບພານ. ວ່າຕົວເອງລະບອກວ່າເປັນອັບປະມົງຄົນ ເວົ້າເລື່ອງຄວາມຕາຍ ສະແດງວ່າປຶກເຮົານີ້. ພະອະລິຍະເຈົ້າສັນລະເສີນການພິຈາລະນາຄວາມຕາຍ ເວົ້າເລື່ອງຄວາມຕາຍເພື່ອເຕືອນສະຕິກັນເລື້ອຍໆ, ແຕ່ພວກເຮົາກັບບອກວ່າຢ່າເວົ້າແມ. ຄວາມຄິດເຮົາສວນທາງບໍ່? ສວນທາງກັບພະອະລິຍະເຈົ້າບໍ່? ຄັນຊັ້ນເດີ ຈັ່ງໃດເຮົາກໍຕ້ອງຕາຍແຫຼະ. ພິຈາລະນາມາເລື້ອຍໆ ຂ້ອຍຈະຕາຍເດ້ ຂ້ອຍຈະຕາຍ. ເຮົາຈະບໍ່ປະໝາດ. ສັງເກດເບິ່ງເດີ ຕອນໄປນັ່ງສະມາທິ ເມື່ອຍໆ ໜ້ອຍໜຶ່ງ ໂອ້ຍ ມື້ໜ້າກໍໄດ້ ປະໝາດ ບໍ່ຄິດວ່າຕົວເອງຈະຕາຍ. ນຶກເຖິງບັດນີ້ ເຈົ້າຈະຕາຍແລ້ວໃດ໋ ມື້ອື່ນຊິມີໃຫ້ເຈົ້ານັ່ງບໍ່ສະມາທິ? ມັນກໍສູ້ຕໍ່ ມັນກໍເຮັດຕໍ່ ສິລະປະ ລົງຄວາມພຽນຕໍ່ ເຮັດກຸສົນຄືກັນ ມື້ໜ້າກໍໄດ້ດອກຂ້ອຍ. ຄັນເຮົາພິຈາລະນາຢູ່ວ່າເຈົ້າຈະຕາຍແລ້ວໃດ໋ ເຈົ້າຊິມີເວລາເຮັດບໍ່ມື້ອື່ນ? ມັນກໍເຮັດ ແມ່ນບໍ່? ອັນນີ້ພວກເຮົານີ້ບໍ່ໄດ້ພິຈາລະນາມັນ. ສະນັ້ນນີ້ຄືວິທີການຕຽມໂຕກ່ອນຕາຍ ກໍຄືພິຈາລະນາຄວາມຕາຍດຸໆ ແລະ ເຮັດກຸສົນໃຫ້ເກີດຂຶ້ນເລື້ອຍໆ. ພະຍາຍາມເຮັດໃຈຕົວເອງໃຫ້ເປັນກຸສົນໄດ້ເລື້ອຍໆ ເລື້ອຍໆ. ນີ້ເອີ້ນວ່າການຕຽມພ້ອມຮັບກັບຄວາມຕາຍນະ ເນາະ. ກະເວົ້າໃຫ້ຟັງແບບນີ້ເດີ. ມີຜູ້ອື່ນອີກບໍ່? ຍັງມີຢູ່ບໍ່? ຍັງມີລະຍົກມືເດີ. ຄັນບໍ່ມີລະຊິໄດ້ໄປອີກເຮືອນໜຶ່ງໄດ໋ນີ້ ຄັນບໍ່ມີນີ້. ເພິ່ນຂໍ 20 ນາທີ ຊິໃຫ້ເພິ່ນ 30 ນາທີພຸ້ນໄດ໋ນີ້. ຍັງຢູ່ບໍ່? ຍັງ. ແມ່ມີບໍ່? ແມ່ມີບໍ່? ສາທຸ. ອັນນີ້ຂ້ອຍໄດ້ຂໍຖາມອັນ ເລື່ອງສາຍສິນ ເຮົາໄປອຸໂບສົດສິນແປດນີ້ນະ ມີວິທີແນວໃດເຮົາຊິຕັ້ງໃຈໃຫ້ຖືກກັບທີ່ເຮົາຕ້ອງການຫັ້ນນະ? ອັນນີ້ແມ່ນໂຍມແມ່ ແມ່ນສາຍສິນເນາະ ເວລາເຮົາວັນສິນເຮົາ ເພິ່ນເວົ້າວ່າແມ່ອອກວັນສິນຫັ້ນນະ ຊິວ່າຍາມວັນສິນເຮົາໄປປະຕິບັດທຳ ການປະຕິບັດທຳຂອງເຮົາຫັ້ນ ຈະໃຫ້ຖືກກັບສິນແປດນະ ກໍໄດ້ ຄືເຮົາກໍໄປຢາກລົກຫຍ້າບໍ່ຫຍັງນະ ກໍໄດ້ ຂໍ້ຫ້າມຄືຂໍ້ປະຕິບັດຂອງສິນແປດຂອງເຮົາ ກໍເຮົາຊິໄດ້ກຸສົນຕໍ່ເນາະ ນີ້ເນາະ. ອັນນີ້ກໍພິຈາລະນາແລ້ວເຮົາກໍໄປປະຕິບັດນຳກັນເນາະ ເມື່ອເຮົາສາຍສິນໝົດແລ້ວເຮົາກໍບໍ່ຮູ້ນະ ອັນນີ້ຂໍໃຫ້ພະອາຈານ ສິນແປດ ບາງເທື່ອພວກເຮົາກໍມັກຕື່ມໃຫ້ເກີນແປດນະ ພວກເຮົາຕື່ມກັນເອງເນາະ. ພໍ່ຍ່າ ຢ່າໄປໄກເຂົາເດ້ ພວກແມ່ຜູ້ຍິງຫັ້ນນະ ເຂົາຜິດສິນເດ້. ມັນຊິຜິດສິນອີ່ຫຍັງ ສ່ຳໄປໃກ້ກັນຫັ້ນນະ ເຮົາຕື່ມຫັ້ນນະ ເຮົາຕື່ມກັນເອງ. ເພາະວ່າຄູບາອາຈານບາງອົງເພິ່ນກໍເວົ້າໄປຫັ້ນນະ ຢ່າໄປແຕະ ຢ່າໄປຖືກ ຢ່າໄປຕ້ອງກັນເດີ ຜິດສິນເດີ ວ່າໄປຊີ້ນະ. ມາຟັງບາດນີ້ ສິນແປດກໍຄືແປດຂໍ້ ອຸໂບສົດກໍຄືແປດຂໍ້ນັ້ນແຫຼະ ແຕ່ວ່າອຸໂບສົດກໍຄືຢູ່ຈຳບາງຄັ້ງບາງຄາວ ເລີຍເອີ້ນໃຫ້ວ່າອຸໂບສົດ. ແຕ່ຖືສິນຫຍັງກໍຖືສິນແປດນັ້ນແຫຼະ. ຄັນຜູ້ໃດຖືສິນແປດປົກກະຕິກໍເອີ້ນວ່າຖືສິນແປດ. ຄັນຜູ້ໃດໄປຖືຊົ່ວຄັ້ງຊົ່ວຄາວກໍເອີ້ນວ່າອຸໂບສົດ. ຕ່າງກັນແຕ່ເທົ່ານີ້ເນາະ. ສະນັ້ນ ສິນອຸໂບສົດນັ້ນນະ ເວລາເຮົາສະມາທານຄວນຕັ້ງໃຈແບບນີ້. ພະພຸດທະເຈົ້າຕັດກັບນາງວິສາຂາ ວິສາຂາ ອຸໂບສົດອັນປະກອບດ້ວຍອົງແປດ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມມີຜົນໃຫຍ່ ມີອານິສົງໃຫຍ່. ອຸໂບສົດອັນປະກອບດ້ວຍອົງແປດເປັນແນວໃດນໍ ວິສາຂາເອີຍ? ວິສາຂາ ບຸກຄົນຄວນສະມາທານແບບນີ້ວ່າ ພະອະລະຫັນທັງຫຼາຍ ເພິ່ນເວັ້ນຂາດຈາກການຂ້າສັດຕະຫຼອດຊີວິດ, ເວັ້ນຂາດຈາກການລັກຊັບຕະຫຼອດຊີວິດ, ເວັ້ນຂາດຈາກການປະພຶດອະພົມມະຈັນ ອັນເປັນການເສບເມຖຸນທຳຕະຫຼອດຊີວິດ, ເວັ້ນຂາດຈາກການເວົ້າຕົວະຕະຫຼອດຊີວິດ, ເວັ້ນຂາດຈາກການດື່ມນ້ຳເມົາຕະຫຼອດຊີວິດ, ເວັ້ນຂາດຈາກການບໍລິໂພກອາຫານເວລາວິການຕະຫຼອດຊີວິດ, ເວັ້ນຂາດຈາກການຟ້ອນລຳຂັບຮ້ອງ ດີດສີຕີເປົ່າ ທາເຄື່ອງລູບໄລ້ຂອງຫອມ ປະດັບຕົບແຕ່ງດ້ວຍດອກໄມ້ ອັນເປັນຖານະຂອງການປະດັບຕົບແຕ່ງຕະຫຼອດຊີວິດ. ເພິ່ນເວັ້ນຂາດຈາກການນັ່ງນອນທີ່ນັ່ງທີ່ນອນສູງໃຫຍ່ຕະຫຼອດຊີວິດ. ແມ້ຂ້າພະເຈົ້າເອງກໍຈະສະມາທານອຸໂບສົດອັນປະກອບດ້ວຍອົງແປດນີ້ຕະຫຼອດມື້ໜຶ່ງຄືນໜຶ່ງນີ້. ວິສາຂາ, ອຸໂບສົດເປັນອັນເຂົາຖືເອົາແລ້ວ ແລະ ເຂົາໄດ້ດຳເນີນຕາມພະອະລະຫັນທັງຫຼາຍແລ້ວ. ຄັນນັ້ນເວລາສະມາທານສິນ ເຮົາຕ້ອງອ້າງເອົາພະອະລະຫັນມາເປັນແບບຢ່າງໃຫ້ພວກເຮົາຫັ້ນນະເນາະ ມັນຈຶ່ງຊິມີກຳລັງ. ພະອະລະຫັນທັງຫຼາຍ ສິນແປດນີ້ເພິ່ນໄດ້ຕະຫຼອດຊີວິດແລ້ວ. ເຮົານີ້ນະ ເພິ່ນວ່າ ເຮົາກໍຕ້ອງເຮັດໃຫ້ໄດ້ມື້ໜຶ່ງຄືນໜຶ່ງນີ້. ຄັນສົມມຸດພວກແມ່ຍ່າໄປມື້ໜຶ່ງ ຄັນຢາກຮັກສາ 10 ມື້ກໍບອກຕະຫຼອດ 10 ມື້ນີ້. ເຮົາກໍອ້າງເອົາພະອະລະຫັນມາເຮັດແບບນີ້ ຊື່ວ່າເຮົາໄດ້ປະຕິບັດດຳເນີນຕາມພະອະລະຫັນພ້ອມ. ອຸໂບສົດຊື່ວ່າໄດ້ຖືເອົາແລ້ວພ້ອມ. ທີນີ້ມາເບິ່ງແຕ່ລະຂໍ້ບາດນີ້ ປານາຕິປາຕາເວລະມະນີ ເວັ້ນຂາດຈາກການຂ້າສັດ. ຄຳວ່າຂ້າສັດນີ້ມັນຕ້ອງມີອົງປະກອບຂອງມັນໃດ໋. ຫຼາຍໆຄົນເຂົ້າໃຈຜິດວ່າໄປຢຽບໄດ້ມົດຕາຍກໍວ່າເປັນການຂ້າສັດແລ້ວ ບໍ່ແມ່ນ. ໄປຫຼົກຫຍ້າແລ້ວມົດດັນຕາຍກໍເປັນການຂ້າສັດແລ້ວ ບໍ່ແມ່ນ. ໜຶ່ງ ເຂົາມີຊີວິດ. ສອງ ເຮົາຮູ້ພ້ອມວ່າເຂົາມີຊີວິດ. ສາມ ມີຈິດຄິດຢາກຂ້າມັນ. ສີ່ ພະຍາຍາມຂ້າມັນດ້ວຍການສັ່ງໃຫ້ເຂົາຂ້າກໍຕາມ ດ້ວຍຕົວເອງກໍຕາມ. ຫ້າ ເຂົາຕາຍພ້ອມ. ຄົບອົງປະກອບຫ້າປະການນີ້ ຈຶ່ງຄ່ອຍເປັນປານາຕິບາດໄດ້ເນາະ. ຕ້ອງມີຈິດຄິດຈະຂ້າ. ຄັນຍັງບໍ່ມີຈິດຄິດຈະຂ້າ ຍ່າງໄປຊື່ໆ ຢຽບໄດ້ມັນ ບໍ່ຄັນເປັນປານາຕິບາດ. ຈື່ເດີ ຂໍ້ທີໜຶ່ງເດີແມ່ຍ່າເດີ. ຂໍ້ທີສອງ ອະທິນນາທານາ ແປວ່າ ຂອງອັນເຂົາບໍ່ໄດ້ໃຫ້. ຄຳວ່າບໍ່ໄດ້ໃຫ້ນີ້ ບໍ່ແມ່ນວ່າຂອງໝູ່ພວກກັນ ຫຍິບໄປກິນກໍບໍ່ໄດ້ເລີຍ ຫຍິບໄປໃຊ້ກໍບໍ່ໄດ້ ບໍ່ແມ່ນ. ຢ່າງເຊັ່ນຢູ່ຫ້ອງນ້ຳມີສະບູຢູ່ຫັ້ນ ເຮົາກໍຮູ້ຢູ່ວ່າສະບູນີ້ເປັນຂອງຄົນອື່ນ ແຕ່ເຮົາບໍ່ໄດ້ມີຈິດຄິດຈະລັກ ແຄ່ເອົາມາໃຊ້ຊື່ໆ ເຂົາບໍ່ຄຽດ ເຂົາບໍ່ຂົມດອກ. ເຂົາໃຫ້ບໍ່? ບໍ່ໄດ້ໃຫ້ ແຕ່ບໍ່ເປັນການລັກຂະໂມຍ. ຄືກັນເລີຍ ສົມມຸດວ່າໝູ່ເຮົາມີນ້ຳດື່ມສອງຕຸກ ເຮົາລະເອົາໄປກິນຕຸກໜຶ່ງ ແຕ່ເຂົາບໍ່ໄດ້ໃຫ້ດອກ ແຕ່ຈິດຄິດຈະຂະໂມຍມີບໍ່? ບໍ່ມີ. ເມື່ອບໍ່ມີກໍບໍ່ເປັນອະທິນນາທານ. ສະນັ້ນ ອະທິນນາທານກໍມີອົງປະກອບ ໜຶ່ງ ຂອງນັ້ນເປັນຂອງທີ່ມີເຈົ້າຂອງຫວງແຫນ ຮູ້ພ້ອມວ່າເຂົາຫວງແຫນ ມີຈິດຄິດຈະລັກຂະໂມຍພ້ອມ ມີຄວາມພະຍາຍາມລັກຂະໂມຍ ແລະ ລັກໄປດ້ວຍຄວາມພະຍາຍາມນັ້ນ ຈະເອີ້ນເປັນອະທິນນາທານ. ບໍ່ແມ່ນຈັບຂອງໝູ່ປຶບ ແລ້ວເປັນອະທິນນາທານ ບໍ່ແມ່ນ. ເບິ່ງໃຈເຮົາພີ້ ໃຈເຮົາຄິດຈະຂະໂມຍບໍ່? ຂໍ້ທີສາມ ບາດນີ້ ອະພຣຳມະຈະລິຍາເວລະມະນີ ເວັ້ນຂາດຈາກການປະພຶດສິ່ງທີ່ບໍ່ປະເສີດ. ອະພົມມະຈັນ ອະພົມມະຈັນນີ້ຄືຫຍັງ? ບາງຄົນໄປບອກວ່າຄ້າຂາຍຫງາຍມືກໍບໍ່ໄດ້ເດ້ ເພິ່ນວ່າ. ໂອ້ຍ ເຈົ້າກໍເຮັງກວ່າພະພຸດທະເຈົ້າແລ້ວ ເຈົ້ານີ້ກໍໄດ້. ພະພຸດທະເຈົ້າກໍເວົ້າຢູ່ວ່າ ຄືການເສບເມຖຸນທຳອັນເປັນທຳຂອງຊາວບ້ານ ເອີ້ນວ່າອະພົມມະຈັນ. ຄັນເຈົ້າຖືສິນຫ້ານີ້ນະ ສິນຂໍ້ກາເມ ເຈົ້ານອນກັບລູກກັບຜົວເຈົ້າ ກັບເມຍເຈົ້າບໍ່ເປັນຫຍັງ. ໂອ້ຍ ນອນກັບລູກບໍ່ວ່າເດ້ ນອນກັບຜົວກັບເມຍ ນອນກັບຄູ່ຄອງເຈົ້າບໍ່ຜິດສິນ. ແຕ່ວ່າຖືສິນແປດຂຶ້ນມາ ນອນກັບຄູ່ຄອງກໍຜິດສິນ. ຄຳວ່ານອນຄືການຮ່ວມເສບສັງວາດກັນ. ຄັນນອນຢູ່ຕຽງດຽວກັນຊື່ໆ ບໍ່ໄດ້ມີການເສບສັງວາດອີ່ຫຍັງ ກໍບໍ່ຜິດສິນເນາະ ບໍ່ໄດ້ຜິດສິນ. ອັນນີ້ພວກເຮົາຕື່ມໃຫ້ໂພດ ພວກເຮົາຈັບຂອງຈາກມືກັນກໍວ່າຜິດສິນຂໍ້ສາມ ມັນບໍ່ແມ່ນ. ຍ່າງໄປຊູນກັນກໍວ່າຜິດສິນຂໍ້ສາມ ມັນບໍ່ແມ່ນ ຍາດໂຍມ. ພະພຸດທະເຈົ້າເລີຍບອກວ່າ ຄືການເສບເມຖຸນທຳ ອັນເປັນທຳຂອງຊາວບ້ານ. ອາດຕະມາເຄີຍເຮັດຄລິບວິດີໂອໄປທ້ວງຕິງອາຈານອົງໜຶ່ງ ເພິ່ນບອກວ່າ ອະພຣຳມະຈະລິຍາ ແປວ່າບໍ່ປະເສີດ, ພຣຳມະຈະລິຍາ ແປວ່າປະເສີດ. ຄືພວກພົມ ເພິ່ນວ່າ ພົມນີ້ເຂົາບໍ່ມາທຳມາຄ້າຂາຍເດ້, ຄັນຮັກສາສິນແປດຕ້ອງເຊົາຄ້າຂາຍ ເພິ່ນວ່າ. ໂອ້ຍ ເຈົ້າກໍຢ່າເວົ້າຈັ່ງຊັ້ນເຖາະ. ບໍ່ແມ່ນແຕ່ສ່ຳນັ້ນເດ້, ພົມເຂົາບໍ່ກິນເຂົ້າເດ້ ພົມເນີ້ຍ. ພົມບໍ່ກິນເຂົ້າໃດ໋, ເຮົາກໍຊິບໍ່ກິນເຂົ້າບໍ? ຮະ? ຕາຍເດ້ ຄັນບໍ່ກິນເຂົ້າ. ພົມເຂົາບໍ່ມີຄານະປະສາດມາດົມກິ່ນແລ້ວໃດ໋ ເນາະ. ເຂົ້າໃຈບໍ່ແມ່ນຫຍັງ? ສະແດງວ່າຢ່າເອົາແຄ່ຄຳເວົ້າມາອະທິບາຍ. ຕ້ອງໄປເບິ່ງພະພຸດທະເຈົ້າເວົ້າພ້ອມວ່າແມ່ນຫຍັງອະພຣຳມະຈະລິຍາ. ອະພົມມະຈັນ ຄືການເສບເມຖຸນທຳອັນເປັນທຳຂອງຊາວບ້ານພຸ້ນ. ຄັນຊັ້ນ ຊັ້ນຖືກຕ້ອງກັນນີ້ ທັກທາຍສະບາຍດີກັນ ຈັບໄມ້ຈັບມືກັນ ຍັງບໍ່ເປັນການຜິດສິນຂໍ້ສາມນີ້ເດີ. ຕ້ອງມີການຮ່ວມເສບສັງວາດກັນ ຈັ່ງຄ່ອຍຜິດສິນເນາະ. ອັນເຄີຍມີແມ່ອອກອັນໜຶ່ງ ອັນນີ້ເວົ້າພື້ນສູ່ຟັງ. ໂອ້ຍ ອາຈານແສນນີ້ມັກເວົ້າພື້ນຄົນແທ້ໆເລີຍ. ມີແມ່ອອກໜຶ່ງ ອາຈານ ຂ້ານ້ອຍເປັນ FC ອາຈານ ເພິ່ນວ່າ ຂໍຖ່າຍຮູບແດ່. ເອົາມາ ມາ ຖ່າຍກໍຖ່າຍ. ເພິ່ນຖືສິນແປດຫັ້ນນະ. ກໍເລີຍໄປເອີ້ນພໍ່ອອກໜຶ່ງມາ ອ້າຍໆ ມາຖ່າຍໃຫ້ແດ່. ພໍ່ອອກນັ້ນກໍຍື່ນມືຊິໄປຈັບໂທລະສັບເພິ່ນ. ໂອ້ຍ ເພິ່ນວ່າ ຜິດສິນໄດ໋ ເພິ່ນວ່າ. ໂອ້ຍ ຈັບໂທລະສັບຕໍ່ມືກັນຜິດສິນ. ໄອ້ຄົນບໍ່ຮູ້ນີ້ກໍຄືບໍ່ຮູ້ເດ້ເນາະ. ບໍ່ຮູ້ວ່າເມືອງຄົງນີ້ຮູ້ກັນໝົດຫຼືຍັງ. ໜ້າຈະບໍ່ເປັນແບບນັ້ນດອກ, ເມືອງຄົງໜ້າຈະຮູ້ໝົດນັ້ນແຫຼະ. ກໍເວົ້າຕື່ມໃຫ້ຟັງວ່າ ແຄ່ຈັບເຂົ້າຂອງຈາກກັນ ບໍ່ໄດ້ເປັນການຜິດສິນຂໍ້ສາມເດີ ໃຫ້ຈື່ເດີ. ຕ້ອງມີການເສບ ຮ່ວມເສບເມຖຸນກັນ. ອົງປະກອບຂອງການຜິດສິນຂໍ້ນີ້ ໜຶ່ງ ມີຈິດຄິດທີ່ຈະເສບ, ສອງ ມີການເຮັດອະໄວຍະວະເພດໃຫ້ຖືກຕ້ອງກັນ ຈັ່ງຄ່ອຍຜິດສິນຂໍ້ນີ້. ຄັນຍັງບໍ່ເຖິງຂັ້ນນັ້ນ ກໍຄືຍັງບໍ່ທັນຜິດສິນນະ. ອັນນີ້ເວົ້າໃຫ້ຟັງແບບນີ້ເດີ. ສີ່ ບາດນີ້ ເວັ້ນຂາດຈາກການເວົ້າຕົວະຄວາມບໍ່ຈິງ. ຮູ້ວ່າມັນເປັນຄວາມບໍ່ຈິງແຫຼະ ໄປເວົ້າເພື່ອໃຫ້ຄົນອື່ນເຂົ້າໃຈຕາມຄວາມບໍ່ຈິງນັ້ນ ຫຼືມັນເປັນຄວາມຈິງ ເວົ້າໂດຍປະການທີ່ໃຫ້ໝູ່ຈະເຂົ້າໃຈເປັນແນວອື່ນ ເວົ້າໃຫ້ຄາດເຄື່ອນຈາກຄວາມຈິງ. ອັນນີ້ມຸສາວາດ. ສຸລາ ອັນນີ້ງ່າຍຢູ່ເດີ ສຸລາເນາະ. ສຸລາບໍ່ແມ່ນແຕ່ເຫຼົ້າເດ້ ຍັງມີເມລະຍະ ແປວ່າເຄື່ອງໝັກດອງ. ເຄື່ອງໝັກດອງທີ່ເຮັດໃຫ້ເມົາ ພວກວາຍ ພວກສາໂທ ພວກອີ່ຫຍັງຕ່າງໆ ແມ່ນໝົດເນາະ. ຄຳວ່າດື່ມໝາຍເຖິງໃຫ້ລ່ວງລຳຄໍລົງໄປ ແຄ່ອົມຍັງບໍ່ເປັນ, ອົມແລ້ວບ້ວນອອກຍັງບໍ່ເປັນ, ແຕ່ໃຫ້ກືນລົງໄປລ່ວງລຳຄໍແມ້ແຕ່ຢົດດຽວກໍເປັນ. ແຕ່ຕ້ອງຮູ້ວ່າມັນເປັນເຫຼົ້າ ເປັນສຸລາ ເປັນເມໄລເນາະ. ຫົກ ຂໍ້ນີ້ນີ້ບໍ່ຄ່ອຍໄດ້. ອາດຕະມາໄປເທດຫຼາຍບ່ອນ ຍັງບໍ່ໄດ້ໄປແຕ່ແຂວງຜົ້ງສາລີ, ແຂວງອື່ນໄປໝົດນະ ໄປເທດນີ້ນະ. ຍັງບໍ່ໄດ້ໄປແຕ່ແຂວງຜົ້ງສາລີເນາະ. ໄປເທດແຕ່ລະໝ່ອງນີ້ນະ ໄປງານປະຕິບັດທຳ ສ່ວນຫຼາຍເຂົ້າໃຈສິນຂໍ້ນີ້ຜິດ. ເພິ່ນວ່າຕ້ອງກິນເຂົ້າພຸ້ນຈັ່ງຄ່ອຍຜິດສິນຂໍ້ນີ້ ເພິ່ນວ່າ ວິກາລະໂພຊະນານີ້ນະ. ໂພຊະນາແປວ່າອາຫານບໍລິໂພກ, ແປວ່າການບໍລິໂພກ ເວົ້າໂດຍຕົງນະ. ຄຳສັບແປວ່າໂພຊະນະ ແປວ່າການບໍລິໂພກ. ບໍລິໂພກຫຍັງລະ? ບໍລິໂພກໂພຊະນະ ແລະ ຂາທະນີຍະ. ໂພຊະນະກໍຄືເຂົ້າສຸກ, ຂະໜົມສົດ, ຂະໜົມແຫ້ງ, ປາຊີ້ນ. ອາຫານທີ່ມີພວກນີ້ເອີ້ນວ່າໂພຊະນະ. ຂາທະນີຍະນີ້ລະ ໝາກໄມ້, ຜັກ ທັງໝົດເລີຍ. ເປັນໝາກໄມ້, ເປັນຜັກ, ເປັນຫົວມັນ, ເປັນອີ່ຫຍັງກໍຕາມທີ່ກິນໄດ້ ເປັນຂາທະນີຍະໝົດເລີຍ. ນົມກໍເປັນຂາທະນີຍະ, ໂອວັນຕີນກໍເປັນຂາທະນີຍະ. ພວກເຮົາດຽວນີ້ເຮັດຫຍັງມາ? ເຕົ້າຫູ້ພຸ້ນນະ, ໄອສະຄຣີມ, ຕົ້ມຖົ່ວດຳ ຕົ້ມເຜືອກ ຕົ້ມສາລີມາ ມັນຊິໄປເຫຼືອ ກິນເຂົ້າແລງນີ້ແຫຼະ ເວົ້າງ່າຍໆກໍໄດ້. ຄັນຊັ້ນສິນແປດຂອງຍາດໂຍມກໍເລີຍເຫຼືອແຄ່ເຈັດ ຕັດຖິ້ມແລ້ວ ໂຕນີ້ບໍ່ໄດ້ ໄປ ອາດຕະມາໄປເບິ່ງແລ້ວແຕ່ລະບ່ອນບໍ່ໄດ້. ອັນໃດທີ່ເຮັດໃຫ້ອີ່ມແມ່ນຫຍັງ ແຕ່ບໍ່ໄດ້ຈຳເປັນກິນໃຫ້ອີ່ມ ໄດ້ກິນໜ້ອຍໜຶ່ງກໍຜິດສິນແລ້ວ. ຢ່າງເຊັ່ນພວກອາດຕະມານີ້ນະ ໄປດື່ມນົມຕອນແລງເປັນອາບັດປາຈິດຕີ ທຸກໆຄ່ຳຄືນພະນີ້ ຍາດໂຍມກໍຄືຜິດສິນຂໍ້ຫົກຂອງເຂົາ. ຈັ່ງຊັ້ນເດີ ນ້ຳປານະທີ່ພຸດທະເຈົ້າອະນຸຍາດນີ້ ຄືນ້ຳປານະທີ່ບໍ່ມີການຕົ້ມ ໃຫ້ຈື່ເດ້ ແລະ ນ້ຳປານະຕ້ອງມີການຄັ້ນ. ບາງບ່ອນເຂົ້າໃຈແບບນີ້ເລີຍ ພະພຸດທະເຈົ້າອະນຸຍາດໝາກມ່ວງ ເພິ່ນວ່າ ເອົາໝາກມ່ວງມາກິນເລີຍເປັນປານະ ວ່າຊັ້ນ. ໂອ້ຍ ປານະກໍແປວ່ານ້ຳ ນ້ຳອະ ປານະນີ້ນະ ເຮົາເລີຍກໍເອີ້ນທັບສັບຄົນລາວນີ້ ນ້ຳປານະ. ຄ້າຍໆເຮົາກໍເວົ້າວັດຖຸສິ່ງຂອງຫັ້ນ ວັດຖຸກໍແປວ່າສິ່ງຂອງ ອັນພາສາລາວແປວ່າສິ່ງຂອງ ພາສາບາລີແປວ່າວັດຖຸ ເອີ້ນສັບກັນເລີຍ ວັດຖຸສິ່ງຂອງ. ອັນນີ້ຄືກັນ ພາສາບາລີວ່າປານະ ພາສາລາວວ່ານ້ຳ. ອັນນີ້ຈັບໝາກມ່ວງມາກິນເສີຍ ບອກວ່າເປັນປານະ ພຸດທະເຈົ້າອະນຸຍາດ. ຈັບເຫງົ້າບົວມາຫຍ້ຳຕ້ວຍໆ ບອກວ່າພຸດທະເຈົ້າອະນຸຍາດປານະ ບໍ່ແມ່ນ. ການເຮັດນ້ຳປານະຕ້ອງເອົາມາທຸບ ຄັ້ນ ແລ້ວເອົານ້ຳທາມາປະສົມ ຈັ່ງເອີ້ນວ່າປານະ. ຄັ້ນຊ້ຳທຸບຊ້ຳຄັ້ນ ເອົານ້ຳຊື່ໆ ຍັງເປັນອາຫານຄືເກົ່າ ເປັນອາຫານຄືເກົ່າເດ້. ຕ້ອງມີການກອງບໍ່ໃຫ້ມີກາກ ປະສົມກັບນ້ຳທາ ຫຼາຍໜ້ອຍກໍຕາມຕ້ອງປະສົມ. ຄັນຢາກໃຫ້ເຂັ້ມຂຸ້ນກໍເອົານ້ຳທາໃສ່ໜ້ອຍ ຄັນຢາກໃຫ້ມັນເຈືອຈາງແດ່ກໍເອົານ້ຳທາໃສ່ຫຼາຍ ຄັນຢາກໃຫ້ມັນຫວານຂຶ້ນກໍເອົານ້ຳຕານມາໃສ່. ນ້ຳຕານຫັ້ນຕົ້ມໄດ້ ແຕ່ຕ້ອງວາງໃຫ້ເຢັນກ່ອນ ແລ້ວຈັ່ງຄ່ອຍເອົາມາປະສົມ. ແຕ່ນ້ຳປານະບໍ່ມີຕົ້ມ ຄັນຕົ້ມນີ້ເອີ້ນວ່າແກງ ແກງກໍຄືອາຫານນີ້ແຫຼະ. ຄັນຊັ້ນແລ້ວນ້ຳປານະທີ່ພຸດທະເຈົ້າອະນຸຍາດນີ້ນະ ຄືບໍ່ໄດ້ຕົ້ມ. ບາງຄົນອາດຈະຖາມ ອາຈານ ໝາກຕູມຄືຕົ້ມໄດ້ ຫົວສີໄຄຄືຕົ້ມໄດ້? ໝາກຕູມເປັນຢາ ຫົວສີໄຄເປັນຢາ ບໍ່ໄດ້ເອີ້ນວ່ານ້ຳປານະ ເອີ້ນວ່ານ້ຳຢາ. ຄັນເວົ້າໃຫ້ຕົງກໍຄືນ້ຳຢາເນາະ. ຢາສັນເວລາວິການໄດ້ບໍ່ອາຈານ? ໄດ້ ແຕ່ຕ້ອງມີເຫດ. ສັນແກ້ຫຍັງ? ແກ້ໂລກຫຍັງ? ຂັບລົມບໍ? ໃຫ້ມັນຖ່າຍບໍ? ຄືພວກອາຈານສັນໃນໝາກຂາມປ້ອມນະ ໄອ້ໝາກຂາມປ້ອມນີ້ກິນເປັນໜ່ວຍກໍໄດ້ ຫົວສີໄຄກິນເປັນຫົວກໍໄດ້ ບໍ່ຈຳເປັນຕ້ອງເວົ້າເຖິງຕົ້ມຊີ້ນະ. ໝາກຂາມປ້ອມ ໝາກພິກ ໝາກເຜັດ ພວກເຮົານີ້ ແຖວນີ້ເອີ້ນໝາກພິກເນາະ. ໝາກເຜັດຫັ້ນນະ ກິນເປັນຢາໄດ້ ນ້ຳຕານເປັນຢາ ເກືອເປັນຢາ. ຄູບາອາຈານກໍເລີຍເອົາມາຕຳລວມກັນແລ້ວລະ ເອົາໝາກຂາມປ້ອມ ໝາກນາວ ໝາກນາວເປັນຢາເດ້ ເອົາມາສັນເພື່ອໃຫ້ມັນຂັບລົມ ຫຼືໃຫ້ເພີ່ມຄວາມຮ້ອນນະ ຫຼືບາງເທື່ອກໍແກ້ເຈັບຄໍຊີ້ນະ ຊ່ອຍລະບົບຂັບຖ່າຍ. ເພິ່ນສັນແບບນັ້ນ ມັນກໍເລີຍບໍ່ໄດ້ເປັນອາຫານ ຕ້ອງເຂົ້າໃຈແບບນີ້. ອັນຊັ້ນເດີ ຖິ້ມເລີຍແນວອື່ນ ນ້ຳປານະແນວອື່ນບໍ່ມີ ມີແຕ່ນ້ຳໝາກໄມ້. ບໍ່ແມ່ນໝາກໄມ້ທັງເບິດ ໝາກໄມ້ບາງປະເພດ ບາງປະເພດກໍບໍ່ໄດ້ເນາະ. ໃບໄມ້ທຸກຢ່າງເອົາມາເຮັດນ້ຳປານະໄດ້. ສົມມຸດວ່າແມ່ຍ່າພິມພອນເພິ່ນມີວ່າຜັກກາດ ກໍເອົາຜັກກາດໄປປັ່ນ ປັ່ນແລ້ວກໍກອງເອົານ້ຳມັນ ປະສົມນ້ຳອື່ນໃສ່ ຢາກໃຫ້ຫວານກໍເອົານ້ຳເຜິ້ງ ເອົານ້ຳຕານມາໃສ່ ກໍເອີ້ນວ່ານ້ຳປານະຊີ້ນະ. ຢາກສັນຢານາງກໍເອົາຢານາງມາ ກໍເຮັດປັ່ນອອກມາ ແລ້ວກໍເອົານ້ຳໃສ່ ກໍເປັນນ້ຳປານະ ແບບນີ້ນະ. ອັນນີ້ພວກເຮົາລະເຂົ້າໃຈວ່າໝາກໄມ້ເປັນນ້ຳປານະ ໄປຕົ້ມໝາກອຶມາສູ່ກັນກິນຢູ່ມື້ນັ້ນ. ອັນນີ້ຂໍເວົ້າພື້ນແດ່ ເວົ້າພື້ນຄົນອີກແລ້ວ ອາຈານແຊມນີ້. ໄປງານປະຕິບັດທຳວັດໜຶ່ງ ບໍ່ບອກຊື່ເດີ ປະມານ 7-8 ປີກ່ອນພຸ້ນແຫຼະ. ອາຈານ ນິມົນສະແດງທຳເລື່ອງນ້ຳປານະໃຫ້ພວກຂ້ານ້ອຍຟັງແດ່. ໂອ້ຍ ແມ່ອອກ ອາດຕະມາບໍ່ຢາກເທດນາເລື່ອງນີ້ ເທດແລ້ວຢ້ານພວກແມ່ອອກຄຽດ. ບໍ່ຄຽດອາຈານ ບໍ່ຄຽດ ເທດໂລດ ພວກຂ້ານ້ອຍຢາກຮູ້ ວ່າຊັ້ນ. ຕົ້ມໝາກອຶໝາກປະເຄນອາດຕະມາອີກເດ້ ຕົ້ມນ້ຳໝາກອຶໝາກປະເຄນນັ້ນ ຕອນເທດຫັ້ນນະ ເອົາວາງໄວ້ນີ້ແຫຼະ ກໍເລີຍວ່າ ເວົ້າເລື່ອງໃຫ້ຟັງ. ຈົບແລ້ວງຽບກິບ ບໍ່ເບິ່ງຮອດໜ້າເຮົາ ລົງຫໍທຳມາດມາ ແລ້ວກໍບໍ່ມົນໄປອີກເລີຍ. ອັນນີ້ບໍ່ຄຽດຫັ້ນນະ. ຄົນບາງທີນີ້ຍອມຮັບຄວາມຈິງບໍ່ໄດ້ເນາະ. ອາຈານນີ້ມັກເວົ້າຄວາມຈິງ ບໍ່ແມ່ນມັກເວົ້າ ແຕ່ຕ້ອງເວົ້າຄວາມຈິງ ຕ້ອງເວົ້າຄວາມຈິງ. ແຕ່ຜູ້ໃດເຮັດໄດ້ຫຼືບໍ່ໄດ້ ເລື່ອງຂອງຜູ້ກ່ຽວ ແຕ່ເຮົາຕ້ອງເວົ້າຫຼັກຄວາມຈິງໃຫ້ກັນຟັງ ຖືກບໍ່? ບາງຄົນມີສັດທາ ເຂົາຢາກເຮັດໃຫ້ຖືກຕ້ອງຕາມຄວາມຈິງໃຫ້ເຂົາເຮັດ. ບໍ່ແມ່ນຢ່າໄປເທດເລື່ອງນີ້ ອາຈານແຊມ ຢ່າໄປເທດ ບໍ່ໄດ້ເດ້. ຄັນມີຄົນຖາມມື້ນັ້ນກໍຕ້ອງຕອບຕາມຄວາມຈິງ. ມື້ຄືນນີ້ເຫັນບໍ່ ໄປຖາມມາ ຖາມມາລາຄາຄໍຕົວເອງເລີຍ ຕົວເອງຕອບໄປ. ເຂົາບອກ ໂອ້ຍ ບໍ່ຄາໃຈເດີອາຈານ ເຂົາວ່າ ເອີ ເຈົ້າບໍ່ຄາໃຈ ແຕ່ຂ້ອຍຄາຄໍຂ້ອຍແລ້ວບັດນີ້. ບາງທີຄວາມຈິງຫັ້ນນະ ມັນກໍທຳຮ້າຍເຮົາຢູ່ເດ້ເນາະ. ສຳລັບບາງທີເຂົາກໍໃຊ້ໃຈໄດ້ບໍ່ດີນະ ບາງຄົນເນາະ. ຄວາມຈິງແລ້ວ ຄວາມຈິງເຮົາຄວນຮູ້. ຢ່າງສົມມຸດກົດຈະລາຈອນນີ້ນະ ຜ່າໄຟແດງຜິດບໍ່? ແຕ່ບາງຄົນຜ່າບໍ່? ຜ່າ. ເຂົາຈັບບໍ່ໄດ້ ໄລ່ບໍ່ທັນ ເປັນຫຍັງບໍ່? ເອີ ກໍບໍ່ເປັນຫຍັງ. ແຕ່ລະວັງເດ້ ມາຕອນລົດເຂົາສວນມາຕາຍເດ້ ແມ່ນບໍ່? ເອີ ສິນຂອງພະກໍຄືຄວາມຈິງ, ທຳມະຄືຄວາມຈິງ. ຄັນເວົ້າຄວາມຈິງໃຫ້ຟັງແລ້ວ ອົງຢາກສັງວອນ ຢາກລະວັງ ກໍຈະໄດ້ຮູ້ສັງວອນລະວັງ ແມ່ນບໍ່? ອັນນີ້ລະ ໂອ້ຍ ຢາກປິດຫູປິດຕາກໍເລີຍບໍ່ໄດ້. ຄຳວ່າຄຳສອນນີ້ ເປີດເຜີຍຈຶ່ງຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ, ປິດບັງບໍ່ຮຸ່ງເຮືອງ. ຄືກັນກັບນ້ຳປານະນີ້ ຖາມມາແລ້ວກໍຕ້ອງໄດ້ເວົ້າມື້ນີ້. ເວົ້າໃຫ້ຟັງແລ້ວຊິເຮັດຕາມບໍ່ ບໍ່ເຮັດກໍເລື່ອງຂອງພວກແມ່ອອກຄືເກົ່າ. ແຕ່ອາດຕະມາເວົ້າຫຼັກທີ່ຖືກຕ້ອງວ່າ ເອົາໝາກໄມ້ກັບມາ ຄູ່ມື້ນີ້ເຮົາມີແນວປັ່ນແລ້ວ ເຮົາກໍປັ່ນ ປັ່ນແລ້ວກໍໄປຄັ້ນ ແລ້ວກໍເອົານ້ຳໃສ່ແລ້ວກໍຄັ້ນ ນ້ຳໃສ່ແລ້ວກໍຄັ້ນ ນັ້ນແຫຼະ ອອກມາ. ນ້ຳໝໍ້ນ້ອຍ ນ້ຳໝໍ້ນ້ອຍນີ້ກໍເປັນອາຫານ ໝໍ້ນ້ອຍເປັນອາຫານ ແຕ່ວ່າຄັນເປັນພວກຢານາງເປັນຢາ ເອົາມາເຮັດນ້ຳປານະໄດ້. ແຕ່ຄັນຢາກເຮັດນ້ຳໝໍ້ນ້ອຍ ອັນນີ້ປະເຄນເລີຍ ຢາກເຮັດນີ້ນະ ໃຫ້ເຮົາເອົາກາກມັນອອກໃຫ້ໝົດ ກອງບໍ່ໃຫ້ມີກາກ ພາຍຫຼັງມາເປັນວຸ້ນບໍ່ເປັນຫຍັງ ຕ້ອງເອົາກາກມັນອອກໃຫ້ໝົດໄດ໋. ອັນນີ້ເຮົາບໍ່ໄດ້ເອົາກາກອອກເດ້ ເຮົາມີແຕ່ຊາວໆອອກໜ້ອຍດຽວລະພໍແມ່ນບໍ່? ແລ້ວກໍເອົາອັນອື່ນໄປໃສ່ບາດນີ້ ບາງຄົນເອົາຮອດຊີ້ນປາມັນໄປໃສ່ເນາະ ມັນກໍເລີຍເປັນອາຫານນຳພວກນັ້ນ. ຄັນເອົາແຕ່ມັນນີ້ບາດນີ້ ຄັນເອົາແຕ່ມັນນີ້ກອງຢ່າງດີ ແລ້ວປະສົມນ້ຳເຂົ້າໄປ ເຖິງພາຍຫຼັງມາເປັນວຸ້ນ ກໍເປັນນ້ຳປານະ. ຄືໝາກກ້ວຍຄືກັນເດີແມ່ຍ່າເດີ ໝາກກ້ວຍນີ້ນະ ຕອນເຮົາຄັ້ນເອົາໃໝ່ໆ ເອົາປະສົມນ້ຳນີ້ ບໍ່ເປັນຫຍັງເດ້ ດົນໄປແລ້ວມັນເປັນວຸ້ນຂຶ້ນ ແຕ່ມັນກໍຊື່ວ່າເປັນນ້ຳປານະ. ໝາກອີ່ຫຍັງ ເຂົາເອີ້ນວ່າອາໂວກາໂດນະ ກະໂຫຼກະໂຫຼເຂົາວ່າ ໝາກອາໂວກາໂດຫັ້ນນະ ຄັນພວກເຮົາໄປປັ່ນໝົດດຽວ ມັນກໍຄ່ອຍໆກ້າມໂຕຂຶ້ນມາ ແຕ່ເຮົາປະສົມນ້ຳແລ້ວເດ້ ບໍ່ເປັນອາບັດແລ້ວ ຈັດເປັນນ້ຳປານະ. ແບບນີ້ເນາະ ໄປບາງບ່ອນເອົາຮອດນ້ຳຕົ້ມໄກ່ໄປມາບອກວ່າເປັນນ້ຳປານະວ່າຊັ້ນເດ້ ຊຸບໄກ່ສະກັດພຸ້ນນະ ພຸ້ນນະ ບໍ່ເປັນເດີ ເປັນອາຫານເດີ. ອັນນີ້ເວົ້າສ່ຳນີ້ ລາຍລະອຽດໃຫ້ໄປຖາມຍາດຕິທຳປາກເຊ ເຂົາເຈົ້າຮູ້ດີເນາະ. ຊິເຮັດນ້ຳປານະຕໍ່ໄປ ພວກນ້ຳເຂົ້າໂພດ ນ້ຳຫຍັງບໍ່ເປັນ ເຖິງບໍ່ຕົ້ມກໍບໍ່ເປັນ. ເຂົ້າໂພດພວກຫຍັງບໍ່ເປັນນ້ຳປານະເດີ ພວກໝາກອຶໝາກຫຍັງບໍ່ເປັນນ້ຳປານະ ເຖິງບໍ່ໄດ້ຕົ້ມກໍບໍ່ເປັນ. ບໍ່ຈຳເປັນຕ້ອງເວົ້າເຖິງໄປຕົ້ມໄປຫຍັງເລີຍ ເປັນອາຫານ ເປັນເຂົ້ານີ້ແຫຼະ ເວົ້າງ່າຍໆກໍແລ້ວກັນ. ຂໍ້ທີເຈັດ ບາດນີ້ ບໍ່ຟ້ອນລຳຂັບຮ້ອງດີດສີຕີເປົ່າ ບໍ່ຟ້ອນລຳຂັບຮ້ອງ ອືໆໆໆ ຢູ່ນັ້ນລະຂັບຮ້ອງເດ້ ດີດສີຕີເປົ່າ ໂດຍທີ່ສຸດເອົາມືໄປເຄາະ ຜິດສິນ ແລະ ບໍ່ເບິ່ງພ້ອມບາດນີ້ ບໍ່ເບິ່ງບໍ່ຟັງພ້ອມ ເຮົາເຮັດເອງກໍບໍ່ໄດ້. ນັດຈະຄີຕະວາທິຕະນີ້ ຟ້ອນລຳຂັບຮ້ອງດີດສີຕີເປົ່າ ວິສູກະທັດສະນາ ການເບິ່ງການລະຫຼິ້ນຕ່າງໆ ເຮົາເຮັດເອງກໍບໍ່ໄດ້ ໄປເບິ່ງກໍບໍ່ໄດ້ເພິ່ນນີ້ນະ. ບໍ່ຈຳເປັນຕ້ອງເວົ້າເລື່ອງການເປີດໝໍລຳໃຫ້ກັນຟັງ ແລະ ໄປຮັກສາສິນອຸໂບສົດ ກຳຈັດສິນກັນເນາະ. ຊົງມາລາທັດດອກໄມ້ ທາເຄື່ອງລູບໄລ້ຂອງຫອມ ອັນເປັນຖານະຂອງການປະດັບຕົບແຕ່ງ. ເອົາດອກໄມ້ ເອົາຂອງຫອມ ເອົາເຄື່ອງໄລ້ທາມາໄລ້ທາ ເພື່ອຕົບແຕ່ງ. ແຕ່ຄັນເຮົາຄັນ ຢ່າງເຊັ່ນຄູບາອາຈານບາງເທື່ອມັກເປັນ ມັນຄັນແຮງ ມັນເປັນຕຸ່ມເປັນຫຍັງເນາະ ບາງເທື່ອມັນເປັນບາດເປັນແຜ ເອົານ້ຳມັນໄປທາບໍ່ເປັນຫຍັງ ເພາະໃສ່ໃຈບໍ່ໄດ້ເພື່ອປະດັບຕົບແຕ່ງຮັກສາໂລກ. ນ້ຳຫອມນີ້ກໍໃຊ້ບໍ່ໄດ້ເດ້ພະນີ້ ພະສີດນ້ຳຫອມເປັນອາບັດທຸກກົດ. ແຕ່ຄັນມັນເໝັນແຮງເດ້ລະ ຢູ່ໃກ້ໝູ່ລະໝູ່ໄດ້ມຸບ ມຸບດັງໃສ່ຢູ່ນີ້ກໍໂພດແລ້ວເນາະ. ເຮົາກໍເອົາໄປຮັກສາຊະຕອນນັ້ນຫັ້ນນະ ໃສ່ໃຈວ່າຮັກສາລະງັບກິ່ນໂຕນັ້ນ ກໍຍັງບໍ່ເປັນຫຍັງນະ. ອັນນີ້ເວົ້າສູ່ຟັງເນາະ. ສ່ວນຂໍ້ສຸດທ້າຍບາດນີ້ ນັ່ງນອນທີ່ນັ່ງທີ່ນອນສູງໃຫຍ່ ອຸດຈາສະຍະນະມະຫາສະຍະນາ ເວລະມະນີ ເວັ້ນຂາດຈາກການນັ່ງ ຫຼື ນອນໃນທີ່ນັ່ງທີ່ນອນສູງໃຫຍ່. ຄຳວ່າສູງຫັ້ນນະ ຕ້ອງສູງຈາກພື້ນ 3 ຄືບຂຶ້ນໄປ. 3 ຄືບປະມານ 75 ເຊັນ ຫຼື ບໍ່ເກີນ 90 ກວ່າເຊັນ. ຄັນວ່າພື້ນຂອງຕຽງມັນສູງເກີນຫັ້ນນະ ເປັນອາບັດ. ບໍ່ແມ່ນນັ່ງຕຽງນອນຕຽງແລ້ວເປັນອາບັດ ບໍ່ແມ່ນເດ້. ຕຽງກໍຍັງບໍ່ເປັນອາບັດ ຫາກເປັນຕຽງທີ່ບໍ່ສູງເກີນໄປ. ແລະ ບໍ່ແມ່ນຍັດດ້ວຍງິ້ວດ້ວຍຝ້າຍ. ຄັນສົມມຸດເຮົາເອົາຕຽງທຳມະດາ ຄືເຮົາໃສ່ກອງຫັ້ນນະ ເອົາມາແລ້ວກໍປູສາດນອນ ເອົາຜ້າໄປປູລົງນອນ ຫຼືແມ້ແຕ່ເອົາພວກເຟືອງພວກຫຍັງປູນອນ ກໍບໍ່ເປັນອາບັດ ບໍ່ຜິດສິນອີ່ຫຍັງ, ພະກໍບໍ່ເປັນອາບັດ ໂຍມກໍບໍ່ຜິດສິນ. ແຕ່ຖ້າຫາກມານັ່ງແບບນີ້ ມານັ່ງແບບນີ້ ມານອນແບບນີ້ກໍຕາມ ແລ້ວເອົາງິ້ວຍັດ ເອົາຝ້າຍຍັດ ເປັນອາບັດຄືເກົ່າ. ຍາດໂຍມກໍຜິດສິນເນາະ. ອາຈານຍັງເຂົ້າໃຈວ່າພວກຢາງພາລານີ້ຍັງບໍ່ມີໂທດ. ຢາງພາລານີ້ເຮົາເອົາບາງໆໜ້ອຍໜຶ່ງ ຢາງພາລາເອົາໄປ ບໍ່ມີໂທດ. ບາງຄົນນີ້ນອນບໍ່ໄດ້ເລີຍ ເຈັບໂຕໂລດ ບໍ່ເຄີຍນອນຫັ້ນນະ ບໍ່ເຄີຍນອນພື້ນຫັ້ນນະ ແບບນີ້ກໍຍັງບໍ່ຜິດນີ້. ແຕ່ວ່າຫາກມັນມີລາຍງົດງາມອີ່ຫຍັງຕ່າງໆ ແລ້ວເຮັດດ້ວຍຂົນແກະຜິດ ທີ່ມັນເຮັດດ້ວຍຂົນແກະນະ ນຸ້ມໆນວນໆ ບໍ່ໄດ້ ແມ້ແຕ່ເປັນຜ້າລາດອັນນີ້ກໍບໍ່ໄດ້. ອັນນີ້ນີ້ເປັນຂອງທຽມທີ່ເຂົາເຮັດມາ ອັນນີ້ຍັງບໍ່ເຂົ້າຂ່າຍ ຍັງບໍ່ເຂົ້າຂ່າຍເດີ້. ອັນນີ້ເອີ້ນວ່ານັ່ງນອນທີ່ນັ່ງທີ່ນອນສູງໃຫຍ່ ແມ້ແຕ່ບໍ່ສູງກໍຕາມ ຄັນເປັນແບບນີ້ ຫຼືວ່າຕຽງຕ່າງທີ່ມີລາຍວິຈິດ ມີລາຍມັງກອນບໍ ລາຍລາຊະສີບໍ ລາຍເສືອໂຄ່ງບໍ ທີ່ເຮັດຕຽງຕ່າງໃຫຍ່ໆ ອັນນັ້ນໃຊ້ບໍ່ໄດ້ ພະກໍໃຊ້ບໍ່ໄດ້ ໂຍມກໍໃຊ້ບໍ່ໄດ້. ພະໃຊ້ກໍເປັນອາບັດທຸກກົດ ໂຍມໃຊ້ກໍເປັນອາບັດ ກໍບໍ່ແມ່ນອາບັດ ຜິດສິນຂໍ້ແປດນີ້ເນາະ. ຄັນຈົວນີ້ເຂົາຈະແບ່ງຂໍ້ຟ້ອນລຳຂັບຮ້ອງອອກຈາກຂໍ້ຊົງມາລາທັດດອກໄມ້ ທາເຄື່ອງລູບໄລ້ຂອງຫອມ ກໍຈະເປັນ 10 ຂໍ້ ກັບການບໍ່ຮັບເງິນຈົວນີ້. ຄັນເອົາການຮັບເງິນອອກກໍເຫຼືອເກົ້າຂໍ້ ແຕ່ຍາດໂຍມລວມສອງຂໍ້ເປັນຂໍ້ດຽວ ເອີ້ນວ່າສິນແປດ. ແຕ່ຖາມວ່າອຸໂບສົດສິນມີຫຼາຍກວ່າຫັ້ນບໍ່? ຫຼາຍກວ່າຫັ້ນ ແລ້ວແຕ່ເຮົາອະທິຖານ. ອຸໂບສົດຂ້ອຍຄືຂ້ອຍອະທິຖານຈະຢູ່ຈຳ. ບາງຄົນອະທິຖານເມດຕາ ເພາະວ່າຂ້ອຍຈະຈະເລີນເມດຕາຕະຫຼອດມື້ໜຶ່ງຄືນໜຶ່ງນີ້ ກໍມີອົງປະກອບເຂົ້າໄປນຳ. ບາງຄົນບໍ່ຖືຮອດແປດຊ້ຳ ຖືຫ້າ ແຕ່ບາງຄັ້ງຄາວ ກໍເອີ້ນວ່າອຸໂບສົດ. ແຕ່ອຸໂບສົດອັນປະກອບດ້ວຍອົງຫ້າຂອງເຂົາຫັ້ນນະ ມັນບໍ່ຮອດອົງແປດ. ແຕ່ພວກເຮົານິຍົມອົງແປດ ເພາະຫ້າເຮົາຖືປົກກະຕິຢູ່ແລ້ວ ທີ່ນະ. ບາງຄົນກໍນິຍົມອົງເກົ້າ ບາງຄົນນິຍົມອົງ 10 ກໍແລ້ວແຕ່ເພິ່ນຊິເວົ້າຂຶ້ນໄປ. ເພາະບາງຄົນເຂົາສະມາທານບໍ່ຮັບເງິນພ້ອມ ຂ້ອຍຈະບໍ່ຮັບເງິນເລີຍຕະຫຼອດເນີ້ຍ ເວລາເທົ່ານີ້ ແລ້ວຂ້ອຍຈະຈະເລີນເມດຕາຕະຫຼອດເວລາເທົ່ານີ້ພ້ອມ. ເຂົາກໍເລີຍວ່າມີອົງປະກອບດ້ວຍອົງເກົ້າແດ່ ດ້ວຍອົງ 10 ແດ່. ເຮົາຢ່າໄປຄິດເດ້ວ່າເພິ່ນເວົ້າອົງເກົ້າແລ້ວ ໂອ້ ບໍ່ຖືກແລ້ວແຫຼະ ເວົ້າຜິດ ຢ່າໄປເວົ້າຈັ່ງຊັ້ນເດ້ ເດີ. ສະໄໝກ່ອນນີ້ນະ ບໍ່ມີສ່ຳນີ້ເລີຍ. ເຂົາຖືອຸໂບສົດເພື່ອຂົ່ມຄວາມໂກດຊື່ໆກໍຍັງມີ, ເພື່ອຂົ່ມຄວາມໂລບ ຂ້ອຍຈະບໍ່ໂລບຕະຫຼອດເວລາເທົ່ານີ້ກໍຍັງມີ ຊີ້ນະ. ອຸໂບສົດ ຄຳສາທາລະນະອຸໂບສົດນີ້ນະ. ແຕ່ວ່າພະພຸດທະເຈົ້າແນະນຳເຮົາອຸໂບສົດອັນປະກອບດ້ວຍອົງແປດແດ່ ອົງເກົ້າແດ່ ອົງ 10 ແດ່ຊື່ໆເນາະ. ເອົາ ກໍຫວັງວ່າຈະພໍເຂົ້າໃຈ. ບໍ່ມີເນາະ ອັນໄປຫຼົກຫຍ້າເນາະ. ສິນຂໍ້ຂັບລົດຜິດມີບໍ່ນີ້? ອ້າວ ບໍ່ມີເດ້ນີ້ແມ່ຍ່າ. ສະແດງວ່າຂັບລົດໄປຮັກສາສິນໄດ້ຢູ່ເດ້. ຍາຄູ ໂອ້ຍ ແມ່ອອກ ອາດຕະມາປວດທ້ອງແຮງ ພາໄປໂຮງໝໍແດ່. ໂອ້ຍ ຂ້ານ້ອຍຊິຜິດສິນ ກໍບໍ່ມີແລ້ວເນາະ ບໍ່ມີສິນຜິດຂໍ້ຂັບລົດຫັ້ນນະ. ອັນນີ້ມັກເວົ້າກັນຫຼາຍວ່າແມ່ຂາວລະຂັບລົດຂັບລາງບໍ່ໄດ້ ບໍ່ແມ່ນ. ສິນເຂົາກໍເບິ່ງນີ້ແມ່ ສິນເຂົາເທົ່າຫັ້ນໜຶ່ງນະ ຈະໄປຕື່ມໃຫ້ເຂົາແມ. ຄັນຕື່ມມັນກໍເປັນອົງເກົ້າ ອົງ 10 ອົງ 20 ໄປຊັ້ນລະບໍ່? ຜູ້ໃດວ່າຈັ່ງໃດກໍຢ່າ ບາດນີ້ ມັນຈະຜິດສິນແທ້ໆ ຄືສ່ຳນີ້ ສ່ຳແປດຢ່າງທີ່ອາຈານເວົ້າໃຫ້ຟັງເນາະ. ທັນບໍ່? ທັນທາອັນລິບສະຕິກແດງໆ ຜິດແທ້ເລີຍ. ພໍແລ້ວບໍ່? ໝົດແລ້ວບໍ່? ໝົດແລ້ວບໍ່? ເອົາບໍ່ໄດ້ຍອມໃຫ້ ເບິ່ງໂມງໃຫ້ແດ່ເດີ. 9 ໂມງແລ້ວຫວາ? ໂອ້ ໄດ້ພໍແລ້ວ 9 ໂມງ ໄດ້ພໍແລ້ວໄດ໋ນີ້ໄດ໋ ເພາະວ່າຍັງເຮືອນແມ່ໄຊຍະພອນອີກ 20 ນາທີເດ້ເພິ່ນວ່າ ຊວນຄູບາອາຈານທີ່ສັນແລ້ວ. ເອົາລະເນາະ ກໍຄົງຈະພໍສົມຄວນໃນການກ່າວທຳສົນທະນາທຳໃນມື້ນີ້. ບຸນໃດກຸສົນໃດທີ່ເກີດຂຶ້ນໃນຈິດໃນໃຈຂອງເຈົ້າພາບເຈົ້າສັດທາ ຕະຫຼອດເຖິງເພື່ອນກັນລະຍານະມິດທັງຫຼາຍ, ອາດຕະມາພາບເອງກໍຂໍອະນຸໂມທະນາສາທຸການໃນບຸນກຸສົນທັງຫຼາຍເຫຼົ່ານັ້ນ. ບຸນໃດກຸສົນໃດທີ່ອາດຕະມາພາບໄດ້ເຮັດແລ້ວຕັ້ງແຕ່ອະດີດຈົນເຖິງປັດຈຸບັນ ກໍຂໍແບ່ງບຸນທັງໝົດໃຫ້ກັບຄູບາອາຈານ ຍາດໂຍມທຸກທ່ານຈົ່ງມີສ່ວນຮ່ວມ. ຂໍໃຫ້ສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນນີ້, ຂໍໃຫ້ສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.